ຕໍ່ໄປກໍພາກັນຕັ້ງໃຈຟັງທຳມະກັນດ້ວຍຄວາມເຄົາລົບ, ບໍ່ນົບກໍໄດ້ ນັ່ງຕາມສະບາຍ. ວັນນີ້ກໍເປັນວັນເລີ່ມຕົ້ນ ເປັນຊ່ວງເຊົ້າມືດພໍດີ, ອາດຕະມາກໍຈະໄດ້ນຳພະສັດທຳທີ່ພະພຸດທະເຈົ້າເພິ່ນໄດ້ຊົງຕັດສະຮູ້ມາກ່າວໃຫ້ພວກເຮົາໄດ້ຍິນໄດ້. ຄຳວ່າຕັດສະຮູ້ກໍໝາຍເຖິງການເຂົ້າໃຈສັດຈະທຳເຖິງຄວາມຈິງຂອງຊີວິດ ຫຼືວ່າຂອງໂລກກໍວ່າແມ່ນ. ໃນຊ່ວງຍາມສຸດທ້າຍແຫ່ງລາຕີ ກໍຄືຍາມນີ້ແຫຼະເນາະ, ພະເຈົ້າເພິ່ນໄດ້ຊົງຕັດສະຮູ້ແລ້ວເນຍ ເພິ່ນກໍໄດ້ຊົງພິຈາລະນາໃຄ່ຄວນລະນຶກເຖິງປະຕິດຈະສະມຸບາດ ໂດຍອະນຸໂລມ ແລະກໍປະຕິໂລມນະ ທັງຂຶ້ນ ແລະກໍທັງໄປຕາມລຳດັບ. ສະນັ້ນສິ່ງທີ່ພະເຈົ້າເພິ່ນຕັດສະຮູ້ນະ ໃນພະສູດນີ້ກໍວ່າດ້ວຍເລື່ອງຕັດສະຮູ້ເລື່ອງຂອງປະຕິດຈະສະມຸບາດ ໝາຍເຖິງກົດຂອງທຳມະຊາດທີ່ເປັນປັດໄຈແກ່ກັນແລະກັນ, ອາໄສກັນແລ້ວກໍເກີດ. ບໍ່ມີສິ່ງໃດທີ່ດຳລົງຢູ່ໄດ້ດ້ວຍໂຕດຽວແບບຖາວອນ. ນີ້ຄືສິ່ງທີ່ພຸດທະເຈົ້າເພິ່ນໄດ້ຊົງຄົ້ນພົບ. ໃນບົດທຳມະເທດສະໜາໂຕນີ້ເນາະ, ການສະແດງຄວາມຈິງ, ຄວາມເປັນກາງ ພໍດີກໍຄືຕາມສະພາວະຂອງທຳມະຊາດທີ່ບໍ່ງ່ຽງນະ, ບໍ່ເອນອຽງ, ບໍ່ສຸດໂຕ່ງເລີຍເຖີດໄປ, ບໍ່ກາຍເປັນເນາະ ອັດທິນະກະວາດ ກໍຄືລັດທິທີ່ມີຄວາມເຊື່ອວ່າທຸກໆຢ່າງ, ທຸກໆສິ່ງມີຢູ່ຈິງ ຫຼືບໍ່ເຂົ້າເຄືອຂ່າຍຂອງນັດຖິກະວາດ, ລັດທິທີ່ປະຕິເສດທຸກຢ່າງ ກໍຄືອັນໃດໆກໍບໍ່ມີເປັນຕົ້ນເນາະ, ບໍ່ມີອັນໃດ. ບໍ່ໄປສູ່ຄອງແຫ່ງນະ ສັດສັດຕະວາດ ກໍຄືລັດທິທີ່ມີຄວາມເຂົ້າໃຈວ່າທຸກຢ່າງ ຫຼືວ່າມີບາງຢ່າງທີ່ທ່ຽງ ເປັນສິ່ງໜຶ່ງທີ່ເປັນພວກເຮົາ ແຕ່ວ່າເຮົາບໍ່ຕາຍນະ, ກໍຈະເຂົ້າເຄືອຂ່າຍຂອງສັດສັດຕະວາດທິດຖິ ແລະກໍບໍ່ເຂົ້າສູ່ເຄືອຂ່າຍຂອງອຸເສທະວາດ ຫຼືວ່າອຸເສທະວາທະ ກໍຄືມີຄວາມເຫັນວ່າຂາດສູນ, ອັນໃດໆກໍບໍ່ມີຢູ່ເລີຍ ໂດຍປະການປວງເປັນຕົ້ນ. ສະນັ້ນ ຄວາມຈິງຂອງທຳມະຊາດ ຄືປະຕິດຈະສະມຸບາດນີ້ນະ ເປັນທຳມະທີ່ເປັນກາງ, ບໍ່ຕົກລົງໄປໃນຄອງຂອງການກ່າວຖ້ອຍຄຳນະ, ສີ່ຖ້ອຍຄຳທີ່ຍົກຂຶ້ນແຕ່ຕອນຕົ້ນ. ບໍ່ວ່າຈະເປັນນະ ທຸກຢ່າງມີຢູ່ຈິງ ຫຼືວ່າບໍ່ມີຢູ່ຈິງ, ມີສິ່ງທີ່ທ່ຽງແທ້ ຫຼືວ່າຂາດສູນ. ສະນັ້ນ ພາຍໃຕ້ກ້ອງຮົ່ມໄມ້ມະຫາໂພ ແຄມຝັ່ງແມ່ນ້ຳເນລັນຊະລາ, ພະຜູ້ມີພະພາກເຈົ້າເພິ່ນກໍໄດ້ຕັດສະຮູ້, ກໍໄດ້ຄົງປະທັບນັ່ງຢູ່ໃນທີ່ນັ້ນ, ໄດ້ສະເຫວີຍວິມຸດຕິສຸກຕະຫຼອດໄລຍະເວລາ 1 ອາທິດ ຄື 7 ວັນເນາະ. ຈາກນັ້ນພະອົງກໍໄດ້ສະເດັດອອກຈາກສະມາທິ ແລ້ວກໍຊົງພິຈາລະນາປະຕິດຈະສະມຸບາດ, ໃຄ່ຄວນເຖິງປະຕິດຈະສະມຸບາດທີ່ໄດ້ຕັດສະຮູ້ແລ້ວ ຕະຫຼອດເວລາສາມຍາມແຫ່ງລາຕີໂດຍລຳດັບ. ພະເຈົ້າເພິ່ນໃຊ້ເວລາເນາະ ໜຶ່ງຄືນ ກໍຄືສາມຍາມແຫ່ງລາຕີ ຕັ້ງແຕ່ຍາມຕົ້ນ, ຍາມກາງ ແລະກໍຍາມສຸດທ້າຍ ໃນການທີ່ຈະພິຈາລະນາປະຕິດຈະສະມຸບາດຫຼັງສະເຫວີຍວິມຸດຕິສຸກໄປແລ້ວ. ໃນຍາມທີໜຶ່ງເນຍ ພະອົງຊົງພິຈາລະນາປະຕິດຈະສະມຸບາດນັ້ນແບບອະນຸໂລມ ກໍຄືຕາມລຳດັບຂອງຂະບວນການແຫ່ງເຫດປັດໄຈ ໃນການເກີດຂຶ້ນຂອງສະພາວະທຳທີ່ເອີ້ນວ່າທຸກເປັນຕົ້ນ. ຈົນຈົບແລ້ວຈຶ່ງໄດ້ມີພຸດທະອຸທານນະ, ຫຼັງຈາກທີ່ເພິ່ນພິຈາລະນາປະຕິດຈະສະມຸບາດມານີ້ແລ້ວນະ ຈຶ່ງໄດ້ມີອຸທານອອກມາວ່າ ເມື່ອທຳທັງຫຼາຍເປັນຂອງແຈ່ມແຈ້ງຊັດເຈນແກ່ພາມຜູ້ມີຄວາມພຽນເລັ່ງຢູ່, ຄວາມສົງໄສທັງຫຼາຍກໍສິ້ນໄປ, ເພາະຮູ້ ແລະ ເຂົ້າໃຈທຳທັງຫຼາຍພ້ອມທັງເຫດປັດໄຈ. ນີ້ຄືປະຕິດຈະສະມຸບາດ ຝ່າຍຂະບວນການກໍ່ເກີດຂອງຄວາມທຸກທີ່ເອີ້ນວ່າສະມຸໄທ, ຮູ້ຈັກເຫດປັດໄຈເປັນຕົ້ນ. ໃນຍາມທີສອງແຫ່ງລາຕີ ກໍໄດ້ຊົງພິຈາລະນາປະຕິດຈະສະມຸບາດແບບປະຕິໂລມ. ນີ້ເຮົາຈະໄດ້ສັງເກດເນາະວ່າ ພຸດທະເຈົ້າເພິ່ນໃຊ້ເວລາ 4 ຊົ່ວໂມງເຕັມ ກໍຄືຍາມທຳອິດເນາະ ຕັ້ງແຕ່ 6 ໂມງຫາ 10 ໂມງກາງຄືນນີ້ ພິຈາລະນາປະຕິດຈະສະມຸບາດສາຍໜຶ່ງ ກໍຄືອະນຸໂລມ. ພໍຍາມສອງແຫ່ງລາຕີກໍພິຈາລະນາປະຕິດຈະສະມຸບາດແບບປະຕິໂລມອີກ 4 ຊົ່ວໂມງເຕັມເປັນຕົ້ນ. ຄືການຍ້ອນລຳດັບ ຍ້ອນຂຶ້ນ ບາດນີ້ ເມື່ອກີ້ນີ້ແມ່ນຂາລົງມາຕາມລຳດັບ ບາດນີ້ແມ່ນຍ້ອນເນາະ ຍ້ອນຕາມລຳດັບ ກໍຄືຕາມຂະບວນການດັບ. ເມື່ອກີ້ແມ່ນສາຍເກີດແລ້ວເນາະ ຕອນນີ້ແມ່ນສາຍດັບຂອງສະພາວະທຳທີ່ເອີ້ນວ່າທຸກນັ້ນ. ຈົບແລ້ວຈຶ່ງໄດ້ເປັ່ງອຸທານໃນໃຈອອກມາວ່າ ທຳທັງຫຼາຍເປັນຂອງແຈ່ມແຈ້ງແກ່ພາມທັງຫຼາຍຜູ້ມີຄວາມພຽນເພັ່ງຢູ່ ກໍຈະສິ້ນສົງໄສ ເພາະໄດ້ຮູ້ແຈ້ງສະພາວະທີ່ສິ້ນໄປຂອງເຫດປັດໄຈ. ນີ້ຄືປະຕິດຈະສະມຸບາດຝ່າຍຂະບວນການດັບ ກໍຄືສາຍດັບຂອງທຸກນັ້ນ ທີ່ເອີ້ນວ່ານິໂຣທະ. ນີ້ຄືຍາມທີສອງທີ່ພະອົງເພິ່ນໄດ້ພິຈາລະນາ. ໃນຍາມທີສາມ ພະອົງໄດ້ພິຈາລະນາປະຕິດຈະສະມຸບາດນັ້ນທັງສອງສາຍ ຄືທັງສາຍເກີດ ແລະກໍທັງສາຍດັບ ໂດຍອະນຸໂລມ ແລະກໍປະຕິໂລມ ທັງທີ່ເປັນຂະບວນການເກີດຂຶ້ນ ແລະກໍຂະບວນການດັບສະຫຼາຍແຫ່ງເຫດປັດໄຈໃນການກໍ່ເກີດທຸກທັງໝົດນັ້ນ. ພໍຈົບແລ້ວ ພະອົງຈຶ່ງມີອຸທານຂຶ້ນມາວ່າ ເມື່ອທຳທັງຫຼາຍເປັນຂອງແຈ່ມແຈ້ງ ກໍຈະກຳຈັດ ຫຼືວ່າພວກມານ ເສນາມານທັງຫຼາຍໃຫ້ພິນາດໄປ ເພາະປານດວງສຸລິຍາ ກໍຄືດວງອາທິດ ຍ່ອມສະຫວ່າງຮຸ່ງເຮືອງຂຶ້ນ ຍ້ອນກຳຈັດຄວາມມືດໃຫ້ຫາຍໄປສັນນັ້ນ. ລວມຄວາມວ່າພະພຸດທະເຈົ້າເພິ່ນໄດ້ຕັດສະຮູ້ ປະຕິດຈະສະມຸບາດ ຫຼື ເມື່ອຕັດສະຮູ້ປະຕິດຈະສະມຸບາດແລ້ວ ຈຶ່ງໄດ້ເປັນພະພຸດທະເຈົ້າ. ອັນນີ້ກໍຄືຫົວຂໍ້ທີ່ວ່າພະພຸດທະເຈົ້າເພິ່ນໄດ້ຕັດສະຮູ້ອັນໃດ ກໍຄືໄດ້ຊົງຕັດສະຮູ້ເລື່ອງຂອງປະຕິດຈະສະມຸບາດ. ທີນີ້ປະຕິດຈະສະມຸບາດນີ້ແປວ່າອັນໃດ? ກໍແປວ່າທຳມະຊາດທີ່ອາໄສກັນແລະກັນໃນການເປັນໄປ ເກີດຂຶ້ນ ຄືການທີ່ອັນໃດອັນໃດປາກົດມີຂຶ້ນ ກໍໂດຍການທີ່ອາໄສຄວາມສຳພັນ ເປັນເຫດເປັນປັດໄຈທີ່ຕໍ່ເນື່ອງກັນມາ ຈຶ່ງມີຊື່ເອີ້ນຊື່ວ່ານະ ປັດໄຈຍະການ ກໍຄືປະຕິດຈະສະມຸບາດ ຄືອາການທີ່ເປັນໄປຕາມເຫດຕາມປັດໄຈ ຫຼື ອາການຂອງຄວາມເປັນໄປຕາມເຫດຕາມປັດໄຈເປັນຕົ້ນ. ປະຕິດຈະສະມຸບາດນີ້ ບາງໝ່ອງກໍເອີ້ນວ່າອິດຖະປັດໄຈຍະຕາ ຫຼື ປະຕິດຈະສະມຸບາດ ເຂົ້າກັບຄຳທີ່ຕັດສະແດງເຖິງຫຼັກການ ຫຼື ຫຼັກທົ່ວໄປກ່ອນ ແລ້ວຕາມດ້ວຍການແຈກແຈງຕາມພຸດທະບົດທີ່ພະເຈົ້າໄດ້ຊົງຕັດເອົາໄວ້. ຄຳວ່າ ອິມັດສະມິງ ສະຕິ ອິທັງ ໂຫຕິ ອິມັດສຸປາທາ ອິທັງ ອຸປັດຊະຕິ ອິມັດສະມິງ ອະສະຕິ ອິທັງ ນະ ໂຫຕິ ອິມັດສະ ນິໂຣທາ ອິທັງ ນິລຸດຊະຕິ ຍະທິທັງ ອະວິດຊາປັດໄຈຍາ ສັງຂາລາ ສັງຂາລະປັດໄຈຍາ ວິນຍານັງ ວິນຍານະປັດໄຈຍາ ນາມະຮູປັງ ນາມະຮູປະປັດໄຈຍາ ສະລາຍະຕະນັງ ໄລ່ລົງໄປຕາມລຳດັບ. ຖ້າແປເປັນພາສາເຮົາກໍຄື ເມື່ອສິ່ງນີ້ມີນະ ສິ່ງນີ້ຍ່ອມ ເພາະຄວາມເກີດຂຶ້ນແຫ່ງສິ່ງນີ້ ສິ່ງນີ້ຈຶ່ງເກີດ. ເມື່ອສິ່ງນີ້ບໍ່ມີ ສິ່ງນີ້ຍ່ອມບໍ່ມີ ແລະ ເພາະຄວາມດັບໄປແຫ່ງສິ່ງນີ້ ສິ່ງນີ້ຈຶ່ງດັບໄປ. ກ່າວໄດ້ວ່າ ເພາະມີອະວິດຊາເປັນປັດໄຈ ສັງຂານທັງຫຼາຍຈຶ່ງມີ. ສັງຂານທັງຫຼາຍນີ້ມີຂຶ້ນມາໄດ້ ເພາະອາໄສອະວິດຊາເປັນເຫດເປັນປັດໄຈ ອາໄສອະວິດຊາເປັນແດນເກີດ. ແລະ ໄອ້ຕົວສັງຂານນີ້ ນອກເໜືອຈາກຈະເປັນທຳມະຊາດທີ່ເກີດຈາກອະວິດຊາແລ້ວ ຍັງຄົງເປັນປັດໄຈໃນການກໍ່ເກີດຂຶ້ນຂອງວິນຍານໃນການຕໍ່ໄປ. ຄຳວ່າສັງຂານເປັນປັດໄຈ ຈຶ່ງມີວິນຍານໃນທີ່ນີ້ໝາຍເຖິງປະຕິສົນທິວິນຍານ ດ້ວຍອຳນາດແຫ່ງສັງຂານ ກໍຄືການກະທຳກຳ ມີປຸນຍາພິສັງຂານເປັນຕົ້ນ. ຕົວຢ່າງຕອນນີ້ເນຍ ເຮົາປຸງສັງຂານທັງຫຼາຍໃນການຈະເລີນກຸສົນ ເຫັນບໍ່? ຕອນນີ້ເນຍ ໃນການຈະເລີນກຸສົນເນຍ ດ້ວຍອຳນາດແຫ່ງສັງຂານ ກະທຳດີທາງກາຍ ກະທຳດີທາງວາຈາ ແລ້ວກໍກະທຳດີທາງໃຈ ຄິດດີທາງໃຈ ເພິ່ນເອີ້ນວ່າປຸນຍາພິສັງຂານ. ຖ້າຕາຍໃນຂະນະນີ້ເນາະ ປະຕິສົນທິວິນຍານ ກໍຄືວິນຍານໃນການເກີດຂຶ້ນຂອງພົບໃໝ່ ຄືວິນຍານກ້າວລົງສູ່ຄັນເປັນຕົ້ນຈັ່ງຊີ້ ກໍຄືການທີ່ວິນຍານໄດ້ອັດຕະພາບໃໝ່ ກໍຈະໄດ້ອັດຕະພາບໃນແງ່ມຸມຂອງບຸນທີ່ເຮົາໄດ້ສ້າງ ມີສຸຄະຕິເປັນຕົ້ນ. ເມື່ອປະຕິສົນທິວິນຍານເກີດຂຶ້ນເພາະສັງຂານເປັນເຫດ ປະຕິສົນທິວິນຍານ ຫຼື ວິນຍານນັ້ນກໍຈະເປັນປັດໄຈເຮັດໃຫ້ນາມຮູບເກີດຂຶ້ນ ກໍໝາຍເຖິງນາມຮູບຄືຂັນທັງຫ້າ ອັດຕະພາບໃນທີ່ນັ້ນໆກໍປາກົດຂຶ້ນ ເພາະອາໄສວິນຍານນັ້ນເປັນປັດໄຈ ແລະ ວິນຍານກັບນາມຮູບນັ້ນກໍອາໄສກັນໄປ ປະຄອງກັນໄປຈົນກວ່າຕາຍພຸ້ນແຫຼະ ໄປຕາມລຳດັບນະ ກໍຄືຈະໄດ້ອັດຕະພາບຂອງຄວາມເປັນເທວະດານັ້ນ. ເມື່ອໄດ້ອັດຕະພາບຄືນາມຮູບຂອງຄວາມເປັນເທວະດາໃນທີ່ນັ້ນໆແລ້ວເນາະ ຕາ ຫູ ດັງ ລີ້ນ ກາຍ ໃຈ ອາຍະຕະນະພາຍໃນກໍຈະປາກົດເປັນແບບຂອງເທວະດາ. ສະນັ້ນ ນາມຮູບຄືປະຕິສົນທິວິນຍານຈະເກີດຂຶ້ນແບບໃດ ກໍອາໄສສັງຂານເປັນປັດໄຈ. ຖ້າຕອນນີ້ພວກເຮົາທັງຫຼາຍພາກັນກະທຳກຳຊົ່ວ ຖ້າຕາຍໃນຂະນະນີ້ ປະຕິສົນທິວິນຍານກໍມີອະບາຍເປັນທີ່ໄປ ວິນຍານກໍເຂົ້າເຖິງນະລົກນັ້ນແຫຼະເປັນທີ່ຕັ້ງ. ເມື່ອວິນຍານປະຕິສົນທິໃນທີ່ໃດ ນາມຮູບໃນອັດຕະພາບນັ້ນໆກໍປາກົດຂຶ້ນໃນທີ່ນັ້ນ ກໍຄືເຮົາຈະໄດ້ນາມຮູບໃນແບບຂອງເຫຼົ່າສັດນະລົກ ຫຼືບໍ່ກໍເຫຼົ່າສັດເດຍລະສານ ຫຼືບໍ່ກໍເຫຼົ່າຂອງເປດ. ເພາະມີນາມຮູບເປັນປັດໄຈ ໝາຍເຖິງການໄດ້ນາມຮູບໃນອັດຕະພາບໃດໆ ຕາ ຫູ ດັງ ລີ້ນ ກາຍ ໃຈ ກໍຈະປາກົດຂຶ້ນໃນອັດຕະພາບນັ້ນໆ ດ້ວຍເຫດປັດໄຈນັ້ນໆ. ທີນີ້ ຖ້າຕາ ຫູ ດັງ ລີ້ນ ກາຍ ໃຈ ປາກົດໃນອັດຕະພາບໃດໆ ເວທະນາທັງຫຼາຍທີ່ເກີດຂຶ້ນເພາະການກະທົບຂອງຜັດສະໃນອັດຕະພາບນັ້ນໆກໍເກີດຂຶ້ນ. ສະນັ້ນເຫັນບໍ່ ເມື່ອເວລາເຮົາມີຕາ ຫູ ດັງ ລີ້ນ ກາຍ ໃຈ ປັບເນຍ ຖ້າເປັນເທວະດາເນາະ ເຂົາເຈົ້າກໍຈະເຫັນຮູບ ຟັງສຽງ ດົມກິ່ນ ຊິມລົດແບບເທວະດານະ. ຜັດສະທີ່ເກີດຂຶ້ນກໍຈະເປັນແບບຂອງເທວະດາ, ເວທະນາທີ່ເກີດຂຶ້ນກໍຈະເປັນແບບຂອງເທວະດາ. ແຕ່ຖ້າເປັນຂອງເຫຼົ່າສັດນະລົກເດນະ ກໍຈະມີການເຫັນ ການຟັງສຽງ ການດົມກິ່ນ ການຊິມລົດແບບສັດນະລົກ, ຜັດສະກໍແບບຂອງສັດນະລົກນັ້ນ, ເວທະນາທີ່ເກີດຂຶ້ນກໍເປັນໃນຮູບແບບຂອງສັດນະລົກນັ້ນແຫຼະ ເປັນເຫດ ມີຄວາມທຸກເປັນທີ່ຕັ້ງ, ຖ້າເປັນເທວະດາກໍມີຄວາມສຸກເປັນທີ່ຕັ້ງ ເປັນຕົ້ນ. ສະນັ້ນ ສິ່ງເຫຼົ່ານີ້ທັງໝົດນີ້ມັນອາໄສກັນແລະກັນໃນການເປັນໄປ ນີ້ເອີ້ນວ່າປະຕິດຈະສະມຸບາດ. ແຕ່ເພາະຄວາມດັບລົງຂອງອະວິດຊາໂດຍບໍ່ເຫຼືອ ດ້ວຍວິລາຄະທຳ ຄືການກຳຈັດຄວາມຍິນດີ ຄວາມພໍໃຈເປັນຕົ້ນ, ສັງຂານທັງຫຼາຍຈຶ່ງດັບລົງ. ເພາະສັງຂານທັງຫຼາຍດັບລົງ, ປະຕິສົນທິວິນຍານກໍດັບລົງ, ກໍຄືວິນຍານກໍດັບ. ເພາະວິນຍານດັບລົງນະ, ອັດຕະພາບໃໝ່ໃນພົບໃໝ່ກໍບໍ່ມີ, ທຸກທັງຫຼາຍກໍດັບລົງໂດຍປະການທັງປວງ. ນີ້ເອີ້ນວ່າຂະບວນການດັບລົງແຫ່ງທຸກທັງຫຼາຍ. ສະນັ້ນໃນຕອນນີ້ເຮົາຈະໄດ້ເຫັນຂະບວນການຄວາມເປັນໄປຕາມເຫດຕາມປັດໄຈນີ້ ມີຢູ່ເປັນໄປຕາມທຳມະຊາດຂອງທຳມະຊາດ, ເຊິ່ງເອີ້ນງ່າຍໆວ່າເປັນກົດຂອງທຳມະຊາດທີ່ບໍ່ໄດ້ຂຶ້ນຕໍ່ຜູ້ໃດ, ບໍ່ໄດ້ເກີດຂຶ້ນເພາະມີພະພຸດທະເຈົ້າທີ່ເປັນສາດສະດາ ຫຼື ເປັນຜູ້ວິເສດໃດໆ ເປັນຜູ້ຢູ່ເບື້ອງຫຼັງໃນການດົນບັນດານ, ໃນການເສກ, ໃນການກະທຳໃຫ້ມັນເກີດຂຶ້ນ. ໂດຍຄວາມເປັນຈິງແລ້ວ ພຸດທະເຈົ້າເນຍ ເພິ່ນມາຮູ້ຄວາມຈິງເຫຼົ່ານີ້ຂອງກົດທຳມະຊາດເຫຼົ່ານີ້, ມາຕັດສະຮູ້ຄວາມຈິງເຫຼົ່ານີ້ເນຍ ຈຶ່ງໄດ້ມາກ່າວ, ມາບອກ, ມາສະແດງ, ມາປະກາດພະສັດທຳ ແລະ ໄດ້ກ່າວແກ່ພິກຂຸທັງຫຼາຍວ່າ ພິກຂຸທັງຫຼາຍເນາະ, ທຳມະຊາດໃດໃນກໍລະນີນັ້ນ ຄືຄວາມເປັນແບບນັ້ນ, ຄືຄວາມບໍ່ຜິດຈາກຄວາມເປັນແບບນັ້ນ ແລະ ຄືຄວາມບໍ່ເປັນໄປໂດຍປະການອື່ນ, ຄືຄວາມທີ່ເມື່ອມີສິ່ງນີ້ເປັນປັດໄຈ ສິ່ງນີ້ກໍເກີດຂຶ້ນ. ຕະຖາຄົດມາຮູ້ພ້ອມສະເພາະ, ເຖິງພ້ອມສະເພາະເຊິ່ງທຳມະຊາດເຫຼົ່ານີ້. ເມື່ອເຂົ້າໃຈແຈ່ມແຈ້ງເຊິ່ງທຳມະຊາດເຫຼົ່ານີ້ແລ້ວ ຈຶ່ງບັນຍັດຂຶ້ນ, ແຕ່ງຕັ້ງຂຶ້ນ, ຈຳແນກແຈກແຈງເປັນອັດເປັນທຳ ໃຫ້ງ່າຍຕໍ່ການສຶກສາ, ແລ້ວໄດ້ເອີ້ນທ່ານທັງຫຼາຍມາເບິ່ງວ່າ ພິກຂຸທັງຫຼາຍ, ທ່ານທັງຫຼາຍຈົ່ງມາເບິ່ງ, ເພາະຄວາມບໍ່ຮູ້ນີ້ແຫຼະເປັນປັດໄຈ ສັງຂານທັງຫຼາຍຈຶ່ງ. ສະນັ້ນ ສັງຂານທັງຫຼາຍຄືການກະທຳກຳຕ່າງໆເນຍ ກະທຳກຳພາຍໃຕ້ອະວິຊຊານະ ເປັນຕົ້ນ. ຖ້າສັງຂານໃດໆທີ່ເກີດຂຶ້ນໃນກາມະພົບ, ໃນການກະທຳກຳຫຼາຍໆທັງນັ້ນ ກໍເພາະອາໄສກາມະພົບເປັນເຫດ. ຖ້າສັງຂານໃດໆເກີດຂຶ້ນໃນຮູປະພົບ ກໍອາໄສສັງຂານທັງຫຼາຍໃນກາມະພົບ ໃນຮູປະພົບນັ້ນແຫຼະເປັນເຫດ ເປັນທີ່ຕັ້ງ. ສະນັ້ນ ໂດຍສ່ວນມາກເນຍ ເຮົາກະທຳກຳກັນສ່ວນໃຫຍ່ກໍເພາະມີອະວິຊຊາເປັນພື້ນຖານທີ່ຢູ່ເບື້ອງ. ພະຕະຖາຄົດທັງຫຼາຍຈະເກີດຂຶ້ນ ຫຼື ບໍ່ເກີດຂຶ້ນກໍຕາມ ຄືໄດ້ກ່າວໄປນະ, ທຳມະຊາດນີ້ກໍຄົງດຳລົງຢູ່ແບບນີ້ ແລະ ກໍເປັນຢູ່ແບບນີ້. ສະນັ້ນ ໃນປະຕິດຈະສະມຸບາດນີ້ມີຢູ່ທັງໝົດ 12 ອາການ ແລະ ກໍແຍກອອກເປັນສອງສາຍ ຄືສາຍເກີດ ແລະ ກໍສາຍດັບ. ໃນ 12 ອາການນີ້ເນຍ ກໍມີຕັ້ງແຕ່ອະວິຊຊາ ໜຶ່ງ, ສອງມາກໍຄືສັງຂານ, ສາມມາກໍຄືວິນຍານ, ສີ່ມາກໍຄືນາມຮູບ, ຫ້າ ສະລາຍະຕະນະ, ຫົກ ຜັດສະ, ເຈັດ ເວທະນາ, ແປດ ຕັນຫາ, ເກົ້າ ອຸປາທານ, 10 ພົບ, 11 ຊາດ, 12 ກໍຄືຊະລາມະລະນະ. ເຊິ່ງແຕ່ລະຕົວເນຍ ມີສະພາວະ ມີຄວາມໝາຍເປັນຂອງຕົວເອງ. ພຸດທະເຈົ້າເພິ່ນຕີກອບຄວາມໝາຍ ອະທິບາຍໃຈຄວາມເອົາໄວ້ທັງໝົດເລີຍ. ຕົວຢ່າງເຊັ່ນ ຄຳວ່າຊະລາ, ຊະລາໃນທີ່ນີ້ບໍ່ໄດ້ໝາຍເຖິງຄວາມແກ່ຢ່າງດຽວເດີ. ເຮົາຢ່າໄປເຂົ້າໃຈວ່າ ເປັນຄວາມແກ່ຢ່າງດຽວ, ບໍ່ແມ່ນ. ແຕ່ວ່າຄຳວ່າຊະລາໃນທີ່ນີ້ເນຍ ເພິ່ນອະທິບາຍດ້ວຍລັກສະນະຄວາມເສື່ອມຂອງສິ່ງທີ່ມີຢູ່, ຄືຄວາມບໍ່ຄົງທີ່ກໍວ່າແມ່ນ, ຫຼືຈະເວົ້າຢ່າງໜຶ່ງກໍຄືອະນິດຈັງ, ຄືຄວາມປ່ຽນແປງຂອງສິ່ງນັ້ນໆ. ບໍ່ວ່າຈະເປັນຫຍັງ, ຄວາມມີໜັງຫ່ຽວ, ສະແດງວ່າໜັງນີ້ເນຍມັນແປປວນໄປ, ມັນປ່ຽນແປງໄປຈາກສະພາບທີ່ງົດງາມກໍກາຍເປັນແກ່ຊະລາໄປ. ຫຼັງທີ່ເຄີຍຊື່ກົງກໍໂຄ້ງໂງ. ອັນນີ້ບົ່ງບອກໃຫ້ເຫັນເຖິງສະພາບຄວາມປ່ຽນແປງ, ນັ້ນແຫຼະເອີ້ນວ່າຊະລາ. ແລະ ມະລະນະນີ້ກໍໝາຍເຖິງທຸກຂັງ, ກໍໝາຍເຖິງການແຕກສະຫຼາຍ, ການຫາຍໄປ, ການກະຈາຍໄປ, ການດັບ, ຄວາມບໍ່ມີການຕັ້ງຢູ່ໃນການຕໍ່ໄປຂອງອັດຕະພາບມັນນັ້ນ ຫຼື ຂອງສິ່ງທີ່ເກີດຂຶ້ນນັ້ນແຫຼະເປັນທີ່ຕັ້ງ, ຈຶ່ງເອີ້ນວ່າມະລະນະ. ທີນີ້ຄຳວ່າຊາດໃນທີ່ນີ້ໝາຍເຖິງການເກີດກໍຈິງ, ການເກີດຂຶ້ນ, ການບັງເກີດນະ, ການບັງເກີດໂດຍຍິ່ງ, ການປາກົດຂຶ້ນຂອງຂັນ ຫຼື ການໄດ້ອັດຕະພາບໃນທີ່ນີ້. ສະນັ້ນໃນບໍລິບົດນີ້ເນຍ ຄືຕັ້ງແຕ່ຊາດ, ຊະລາ ແລະ ກໍມະລະນະເນຍ ພະພຸດທະເຈົ້າເພິ່ນບໍ່ເຄີຍບອກວ່າເປັນຂອງຜູ້ໃດ. ທ່ານບໍ່ໄດ້ບັນຍັດເລີຍວ່າແມ່ນໃຜເປັນຄົນເກີດ, ແມ່ນໃຜໄດ້ຮັບການເກີດ, ແມ່ນໃຜໄດ້ອັດຕະພາບນັ້ນໆ, ແມ່ນໃຜເປັນເຈົ້າຂອງຮ່າງກາຍ, ແມ່ນໃຜເປັນເຈົ້າຂອງຊີວິດ. ທ່ານບໍ່ເຄີຍໄດ້ກ່າວໃນບໍລິບົດນີ້ເລີຍ. ທ່ານພຽງແຄ່ກ່າວວ່າຊະລາມະລະນະນີ້ນະ ຄືຄວາມແກ່ ແລະ ຄວາມຕາຍ ມີຂຶ້ນມາເພາະອາໄສການເກີດເປັນເຫດ, ເພາະຊາດນີ້ແຫຼະເປັນປັດໄຈ ຊະລາມະລະນະຈຶ່ງປາກົດຂຶ້ນມາ. ທີນີ້ຄຳວ່າຊາດໃນນີ້ເນຍ ທ່ານກໍບໍ່ໄດ້ບອກວ່າໃຜເປັນຄົນເກີດ ຄືອາດຕະມາໄດ້ກ່າວໄປ. ແຕ່ໃນຄວາມໝາຍນັ້ນ ພະອົງເພິ່ນໄດ້ກ່າວໄວ້ວ່າ ຊາດນີ້ເປັນທຳມະຊາດທີ່ເກີດຂຶ້ນມາດ້ວຍເຫດປັດໄຈ, ເພາະພົບເປັນປັດໄຈຈຶ່ງມີຊາດ. ເຫັນບໍ່? ຖ້າບໍ່ມີພົບໂດຍປະການທັງປວງ ຊາດກໍບໍ່ສາມາດປາກົດຂຶ້ນມາໄດ້. ທີນີ້ຄຳວ່າພົບນີ້ ເພິ່ນກໍບໍ່ໄດ້ບອກວ່າເປັນຂອງຜູ້ໃດ, ເປັນຂອງໃຜ, ໃຜເປັນເຈົ້າຂອງກໍບໍ່ແມ່ນ. ພົບກໍເປັນທຳມະຊາດທີ່ເກີດຈາກເຫດຈາກປັດໄຈ ຄືອຸປາທານ. ໃຜເປັນຄົນຍຶດ, ຄົນຍຶດທ່ານກໍບໍ່ໄດ້ບອກວ່າແມ່ນຜູ້ໃດ. ແຄ່ເພາະບໍ່ຮູ້ຕາມເປັນຈິງ ຈຶ່ງກໍ່ໃຫ້ເກີດຄວາມວິປະລາດ ຄືສັນຍາວິປະລາດໄປຈຳ, ເກີດທິດຖິວິປະລາດ ເຫັນຜິດ, ເກີດຈິດຕະວິປະລາດ ຍຶດຜິດ, ສຳຄັນສິ່ງທີ່ບໍ່ງາມວ່າງາມ, ສິ່ງທີ່ບໍ່ທ່ຽງວ່າທ່ຽງ, ສິ່ງທີ່ເປັນທຸກວ່າເປັນສຸກ, ສິ່ງທີ່ບໍ່ແມ່ນຕົວຕົນວ່າເປັນຕົວຕົນ, ກໍ່ໃຫ້ເກີດອັດຕາຂຶ້ນມາ ຈົນກໍ່ໃຫ້ເກີດຄວາມເຄີຍຊິນ, ສຳຄັນວ່າມີ ແລະ ເປັນຕາມ. ສະນັ້ນ ອຸປາທານກໍເປັນທຳມະຊາດທີ່ເກີດຈາກເຫດຈາກປັດໄຈ ກໍຄືຕັນຫານັ້ນເອງ. ແລ້ວຖ້າເຮົາຖາມວ່າໃຜເປັນຄົນຢາກ? ຄົນຢາກກໍບໍ່ໄດ້ມີໂດຍບໍລິບົດແລ້ວ, ເພາະຕັນຫາຄືທຳມະຊາດທີ່ຢາກກໍຈິງ, ແຕ່ບໍ່ໄດ້ໝາຍເຖິງຕ້ອງມີໃຜເປັນຄົນຢາກກໍບໍ່ແມ່ນ, ແຕ່ທຳມະຊາດທີ່ຢາກກໍຍັງຄົງມີຢູ່, ເພາະຢາກມີເພາະເຫດປັດໄຈ, ເພາະອາໄສເວທະນາເປັນປັດໄຈຈຶ່ງມີ ຕັນຫາ. ຖ້າເຮົາຈະຖາມວ່າໃຜເປັນຄົນສະເຫວີຍໃນຕອນນີ້ ອາລົມ ບໍ່ວ່າຈະເປັນຄວາມສຸກກໍດີ ເປັນຄວາມທຸກກໍດີ ບໍ່ສຸກບໍ່ທຸກກໍດີ ການສະເຫວີຍອາລົມເປັນຂອງເວທະນາ ເປັນໜ້າທີ່ຂອງເວທະນາ ກໍຍັງຄົງສະເຫວີຍ ເຖິງແມ່ນບໍ່ມີເຈົ້າຂອງກໍຍັງຄົງສະເຫວີຍ. ເໝືອນເຫຼົ່າພະອະລິຍະທັງຫຼາຍນີ້ ທີ່ເພິ່ນບັນລຸເປັນພະອະລະຫັນໄປແລ້ວ ໝົດອຸປາທານໃນສິ່ງທັງປວງ ເວທະນາກໍຍັງຄົງທຳໜ້າທີ່ຂອງເພິ່ນ ຄືການສະເຫວີຍເປັນທີ່ຕັ້ງ. ເວທະນາອາໄສເຫດປັດໄຈໃດໃນການເກີດ ເວທະນາກໍຈະເກີດເພາະເຫດປັດໄຈນັ້ນ ແລ້ວກໍສະເຫວີຍອາລົມນັ້ນໆທີ່ເກີດຂຶ້ນແລ້ວ ດັ່ງນີ້. ສະນັ້ນເວທະນາກໍບໍ່ໄດ້ມີເຈົ້າຂອງ, ບໍ່ມີຜູ້ໃດຢູ່ໃນເວທະນາ, ບໍ່ມີຜູ້ໃດເປັນເວທະນາ, ບໍ່ມີເວທະນາເປັນຂອງຜູ້ໃດ, ບໍ່ມີຜູ້ໃດຢູ່ນອກເວທະນານີ້. ມີແຕ່ເວທະນາເປັນທຳມະຊາດທີ່ເກີດຈາກເຫດຈາກປັດໄຈເປັນຕົ້ນ. ເພາະຜັດສະເປັນປັດໄຈ ເວທະນາຈຶ່ງ ແມ່ນຕົວຜັດສະນີ້ກໍບໍ່ໄດ້ມີໃຜເປັນຄົນສຳຜັດ, ບໍ່ມີໃຜເປັນເຈົ້າຂອງຂະບວນການນີ້. ເພາະຜັດສະເກີດຈາກທຳມະຊາດສາມຢ່າງທີ່ອາໄສກັນໃນການເກີດຂຶ້ນ ໄດ້ແກ່ອາໄສຈັກຂຸ ໝາຍເຖິງປະສາດ ຈັກຂຸປະສາດກໍໝາຍເຖິງການຮັບຮູ້ທາງຕາ ແລະກໍຮູປະ ຄືຮູບທີ່ເປັນພາຍນອກ ເປັນອາລົມພາຍນອກ ໄດ້ແກ່ແສງສີເນາະ ສັນຖານ ເປັນຕົ້ນ. ທຳມະຊາດທັງສາມຢ່າງເຫຼົ່ານີ້ປະຈວບກັນ ມີຈັກຂຸ ມີຮູປະ ແລະກໍຄວາມຮູ້ແຈ້ງ ເພິ່ນເອີ້ນວ່າວິນຍານທາງຕານະ ພາສາບາລີເພິ່ນໃຊ້ຄຳສັບວ່າຈັກຂຸ. ທຳມະຊາດສາມຢ່າງນີ້ປະຈວບກັນ ຈັ່ງຄ່ອຍເອີ້ນວ່າຜັດສະ. ແມ່ນຈັກຂຸກໍບໍ່ທ່ຽງ ແມ່ນຮູປະກໍບໍ່ທ່ຽງ ແມ່ນຈັກຂຸວິນຍານກໍເປັນທຳມະຊາດທີ່ບໍ່ທ່ຽງ ເກີດຂຶ້ນ ຕັ້ງຢູ່ ແລະກໍດັບໄປ. ນັ້ນໝາຍຄວາມວ່າທຸກໆຜັດສະທີ່ກະທົບຕອນນີ້ກໍເປັນທຳມະຊາດທີ່ເກີດດັບ. ຜັດສະຈຶ່ງບໍ່ມີເຈົ້າຂອງ, ຜັດສະຈຶ່ງບໍ່ມີໃຜຄອບຄອງ, ຜັດສະຈຶ່ງບໍ່ໄດ້ແມ່ນໃຜ, ບໍ່ໄດ້ແມ່ນຂອງໃຜ ແລະບໍ່ໄດ້ແມ່ນຕົວຕົນຂອງໃຜ, ບໍ່ມີໃຜເປັນຄົນສຳຜັດ. ເພາະຜັດສະຄືທຳມະຊາດທີ່ເກີດຈາກເຫດປັດໄຈ ເກີດແລ້ວກໍດັບຕອນ ເກີດແລ້ວກໍດັບ. ເໝືອນທີ່ຫູເຮົາໄດ້ຍິນສຽງຕອນນີ້ນະ ເພາະມີຫູແລ້ວກໍມີສຽງ. ທຳມະຊາດສອງຢ່າງນີ້ກະທົບກັນ ຈຶ່ງກໍ່ໃຫ້ເກີດຄວາມຮູ້ແຈ້ງທາງຫູ ເອີ້ນວ່າໂສຕະວິນຍານ. ທຳມະຊາດສາມຢ່າງປະຈວບກັນກໍກາຍເປັນຜັດສະ ຄືການໄດ້ຍິນສຽງ. ໄດ້ຍິນແລ້ວກໍດັບ, ໄດ້ຍິນແລ້ວກໍດັບ. ແມ່ນທຸກໆສຽງເກີດແລ້ວກໍດັບເໝືອນກັນ. ສະນັ້ນມັນຈຶ່ງບໍ່ມີເຈົ້າຂອງ, ມັນເປັນທຳມະຊາດທີ່ເກີດຂຶ້ນໂດຍເຫດປັດໄຈ. ປະເດັນຕໍ່ມາ, ຜັດສະກໍເປັນທຳມະຊາດທີ່ເກີດຈາກອາຍະຕະນະພາຍ ໄດ້ແກ່ສະລາຍະຕະນະເປັນປັດໄຈ ກໍຄືເພາະມີຕາ, ຫູ, ດັງ, ລີ້ນ, ກາຍ ຫຼືວ່າໃຈເປັນຕົ້ນ. ພະຜູ້ມີພະພາກເພິ່ນຈຶ່ງໄດ້ກ່າວໄວ້ໃນພະສູດໜຶ່ງວ່າ ຕາ, ຫູ, ດັງ, ລີ້ນ, ກາຍ, ໃຈ ນະ ປາກົດໃນທີ່ໃດເນາະ ຫຼືເກີດໃນທີ່ໃດ ຄຳວ່າທຸກກໍປາກົດໃນທີ່ນັ້ນ, ຄຳວ່າມານ ມານກໍປາກົດໃນທີ່ນັ້ນ, ຄຳວ່າໂລກ ໂລກກໍປາກົດໃນທີ່ນັ້ນ, ຄຳວ່າສັດ ສັດກໍປາກົດໃນ. ໂດຍບໍລິບົດນີ້ກໍຄື ເພາະຢູ່ພາຍໃຕ້ອະວິຊານະ ຄືຄວາມບໍ່ຮູ້ເປັນທີ່ຕັ້ງ ຈຶ່ງສຳຄັນວ່າຕາເປັນຕົນ, ຕາເປັນຂອງຕົນ, ຕາເປັນຕົວເປັນຕົນຂອງຕົນ ຈັ່ງຊີ້ນະເນາະ. ເມື່ອສຳຄັນຕາແບບນີ້ກໍຈະກໍ່ໃຫ້ເກີດສັກກາຍະທິດຖິ ຄືຄວາມສຳຄັນວ່າມີ ແລະ ເປັນຂຶ້ນມາ ເພາະບໍ່ຮູ້ຕາມເປັນນະ. ຈຶ່ງໄປຍຶດເອົາທຳມະຊາດທີ່ບໍ່ທ່ຽງ, ທຳມະຊາດທີ່ແປປວນ, ທຳມະຊາດທີ່ເປັນທຸກນີ້ວ່າເປັນຕົນ ແລະ ເປັນຂອງຕົນໄປໂດຍປະລິຍາຍ. ແຕ່ຄວາມຈິງສິ່ງທີ່ເຂົາສຳຄັນຢູ່ນີ້ກໍຍ່ອມແປປວນ ແລະ ກໍປ່ຽນແປງໄປສະເໝີໆເນາະ ເປັນຕົ້ນ. ສະນັ້ນ ສະລາຍະຕະນະ ຄືຕາ ຫູ ດັງ ລີ້ນ ກາຍ ໃຈນີ້ເນາະ ອາຍະຕະນະນ້ອຍໃຫຍ່ເຫຼົ່ານີ້ກໍເກີດຂຶ້ນເພາະອາໄສນາມຮູບເປັນທີ່ຕັ້ງ. ນາມຮູບໃນນີ້ອະທິບາຍລວມທັງວິນຍານໄປດ້ວຍເນາະ ກໍຄືນີ້ແຫຼະຂັນ. ສະນັ້ນຂັນທັງຫ້ານີ້ຈຶ່ງເປັນຕົວທຸກ, ການປາກົດຂຶ້ນຂອງຂັນທັງຫຼາຍໃນອັດຕະພາບນັ້ນໆນະ ມັນຈຶ່ງເປັນການປາກົດຂຶ້ນຂອງທຸກ ກໍຄືຊາດນັ້ນເອງ. ເພາະມີຊາດເປັນປັດໄຈ ຊະລາ ມໍລະນະ ຈຶ່ງປາກົດຂຶ້ນມາຕາມລຳດັບ. ເມື່ອມີສິ່ງເຫຼົ່ານີ້ ຄວາມໂສກເສົ້າ, ຄວາມຮ້ອງໄຫ້ລຳພັນ, ຄວາມບໍ່ສະບາຍກາຍ, ຄວາມບໍ່ສະບາຍໃຈ, ຄວາມຄັບແຄ້ນໃຈທັງຫຼາຍຈຶ່ງເກີດຂຶ້ນ. ທັງໝົດນີ້ເພາະບໍ່ຮູ້ ຄືອະວິຊຊາເປັນທີ່ຕັ້ງ, ບໍ່ຮູ້ຍິ່ງ, ບໍ່ຮູ້ພ້ອມ, ຈຶ່ງກະທຳກຳດ້ວຍສັງຂານໃນອັດຕະພາບນັ້ນໆ, ໃນພົບນັ້ນໆ, ບໍ່ວ່າຈະເປັນກາມະພົບ, ຮູບປະພົບ ຫຼື ອະຮູບປະພົບກໍແລ້ວແຕ່, ກໍຈະສົ່ງຜົນເຮັດໃຫ້ກຳທັງຫຼາຍນີ້ເປັນທີ່ຕັ້ງ, ເປັນພື້ນນາ, ວິນຍານກໍເປັນເມັດພືດຕົກລົງໄປໃນພື້ນນາ, ມີຕັນຫາເປັນເຊື້ອຫຼໍ່ລ້ຽງ, ມີນັນທິລາຄະ ຄືຄວາມເພີດເພີນຢ່າງຍິ່ງເປັນນ້ຳ, ກໍຈະກໍ່ເຮັດໃຫ້ເມັດພືດທັງຫຼາຍເຫຼົ່ານີ້ຈະເລີນງອກງາມຍິ່ງໆຂຶ້ນ. ນີ້ແຫຼະຄືສິ່ງທີ່ພະເຈົ້າເພິ່ນໄດ້ຊົງຕັດສະຮູ້ ກໍຄືເລື່ອງຂອງປະຕິດຈະສະມຸບາດ. ສະນັ້ນໃນແງ່ມຸມນີ້ເນຍ ຈຶ່ງໄດ້ເຫັນວ່າປະຕິດຈະສະມຸບາດທັງ 12 ອາການນີ້ ບໍ່ມີອາການໃດເລີຍທີ່ເປັນສັດ, ບໍ່ມີອາການໃດເລີຍທີ່ເປັນບຸກຄົນ, ບໍ່ມີອາການໃດເລີຍທີ່ເປັນເຮົາ, ທີ່ເປັນຂອງເຮົາ, ທີ່ເປັນຕົວຕົນຂອງເຮົາ ຫຼື ເປັນຂອງບຸກຄົນເຮົາ. ແລະ ພະອົງກໍບໍ່ໄດ້ກ່າວເຖິງເລື່ອງລາວຂອງສິ່ງອື່ນໃດທີ່ຢູ່ນອກປະຕິດຈະສະມຸບາດທັງ 12 ອາການ ວ່າມີພວກເຮົາທີ່ຢູ່ນອກລະບົບຂອງປະຕິດຈະສະມຸບາດ 12 ອາການນີ້ ທ່ານກໍບໍ່ໄດ້ກ່າວໄວ້ແບບນັ້ນ ແລະ ບໍ່ເຄີຍກ່າວເລີຍນະ. ສະນັ້ນການທີ່ພວກເຮົາພາກັນກ່າວ ຫຼື ມີຄວາມເຂົ້າໃຈວ່າມີພວກເຮົາທີ່ເປັນພວກເຮົາຈິງໆ ທີ່ຢູ່ນອກລະບົບປະຕິດຈະສະມຸບາດນີ້, ລະບົບຂອງເຫດປັດໄຈນີ້ ແລ້ວມາຫຼົງ, ເພາະດ້ວຍຄວາມບໍ່ຮູ້ກໍເລີຍຫຼົງຢູ່ໃນຂະບວນຂອງປະຕິດຈະສະມຸບາດ. ພໍຮູ້ແລ້ວກໍອອກຈາກລະບົບປະຕິດຈະສະມຸບາດນີ້ໄປ. ເຮົາກໍຕ້ອງພິຈາລະນາກັນເບິ່ງວ່າ ສອດຮັບກັບພະສູດຫຼືບໍ່? ພໍຮັບຟັງໄດ້ຫຼືບໍ່? ຈະເຂົ້າເຄືອຂ່າຍຂອງສັດສະຕານຸທິດຖິ ດັ່ງ ທີ່ອາດຕະມາໄດ້ກ່າວໄປຕັ້ງແຕ່ຕອນຕົ້ນຫຼືບໍ່? ເພາະທຳມະທີ່ພະຜູ້ມີພະພາກເຈົ້າເພິ່ນກ່າວໄວ້ນີ້ແນະ ຈະບໍ່ຕົກລົງໄປໃນວາທະສີ່ວາທະຫຼັກໆເລີຍເນາະ ເປັນທາງທີ່ເປັນກາງຈິງໆເນາະ. ວາທະສີ່ຢ່າງມີຫຍັງແດ່? ຄືອາດຕະມາໄດ້ກ່າວໄປເນາະ ອັດຖິວາທະ ສຳຄັນວ່າມີວ່າເປັນ ມີພວກເຮົາເດ້ນະ ມີພວກເຮົາ ພວກເຮົາເປັນອັນນັ້ນ ພວກເຮົາເປັນອັນນີ້ ຫຼືຕັດລົງໄປຢູ່ໃນນັດຖິວາທະ ຄວາມບໍ່ມີ ຄວາມບໍ່ເປັນ ຫຼືບໍ່ກໍສັດສະຕາວາທະ ຄວາມເຫັນບໍ່ທ່ຽງ ມີພວກເຮົາທີ່ເປັນບໍ່ຕາຍ ພວກເຮົາຄືທຳມະຊາດໜຶ່ງ ພວກເຮົານີ້ບໍ່ເຄີຍຕາຍເດ້ ບໍລິສຸດໃສນະ ແຕ່ພວກເຮົານີ້ວຽນໄປວຽນມາ ແລ້ວກໍມາຫຼົງເພາະອະວິຊຊາເປັນເຫດ. ແຕ່ພວກເຮົາດັ້ງເດີມແລ້ວ ບາງຄົນກໍອະທິບາຍເຖິງຂະໜາດວ່າພວກເຮົາຄືນິບພານ. ຄັນຖ້າພວກເຮົາຄືນິບພານແລ້ວ ພວກເຮົາອອກມາໄດ້ແນວໃດ? ເພາະນິບພານ ພຸດທະເຈົ້າບອກວ່າບໍ່ມີການມາ ບໍ່ມີການໄປ ບໍ່ມີການຈຸຕິ ບໍ່ມີການຕາຍ ບໍ່ມີການອຸບັດ ບໍ່ມີການເກີດ ບໍ່ມີການເຄື່ອນ. ໃນເມື່ອພະອົງເພິ່ນບອກວ່າບໍ່ມີການເຄື່ອນ ແລ້ວມັນມາຫຼົງໄດ້ແນວໃດ? ມັນມາມີອະວິຊຊາໄດ້ແນວໃດ? ແລ້ວຍັງສາມາດອະທິບາຍຕໍ່ໄປອີກວ່າ ເນຍ ພໍມັນຮູ້ແລ້ວ ມັນຕື່ນຮູ້ນະ ມັນຈຶ່ງຄາຍກຳໜັດ ແລ້ວຫຼຸດອອກໄປຈາກລະບົບຂອງສັງຄະຕະ ຄືປະຕິດຈະສະມຸບາດສາຍເກີດນີ້ ກັບໄປສູ່ຄວາມເປັນສະພາວະເດີມວ່າຊັ້ນນະ ໄປສູ່ລະບົບຂອງອະສັງຄະຕະ ເຂົ້າໄປສູ່ໃນລະບົບຂອງອະສັງຄະຕະ ໄປຢູ່ໃນລະບົບຂອງອະສັງຄະຕະອີກ. ອັນນີ້ກໍຈະເປັນໃນລັກສະນະເຊັ່ນນີ້ ເຊິ່ງໂຕນີ້ກໍໃຫ້ລະວັງເນາະ ກໍອາດຈະເຂົ້າເຄືອຂ່າຍຂອງຄວາມເຫັນບໍ່ທ່ຽງເນາະ ວ່າມີວ່າເປັນເນາະ ສັດສະຕານຸທິດຖິເປັນ ຫຼືບາງຄັ້ງກໍຈະໄປເຂົ້າເຄືອຂ່າຍຂອງອຸດເຊທະທິດຖິ ຄວາມເຫັນວ່າຂາດສູນ ໝາຍເຖິງມັນມີສິ່ງໃດທີ່ເປັນເຮົາມາຕັ້ງແຕ່ຕົ້ນ ພໍບັ້ນປາຍພວກເຮົາຈະບໍ່ມີ ພວກເຮົາຈະຂາດສູນ. ພຸດທະເຈົ້າຈະບໍ່ໄດ້ກ່າວແບບ ຄຳວ່າເຮົາມີຂຶ້ນມາໂດຍເຫດປັດໄຈ ດັບລົງໂດຍເຫດປັດໄຈ ບໍ່ໄດ້ມີພວກເຮົາມາຕັ້ງແຕ່ຕົ້ນ ບໍ່ໄດ້ມີພວກເຮົາມາຢູ່ໃນລະຫວ່າງກາງ ແລະ ບໍ່ມີພວກເຮົາທີ່ສິ້ນສຸດລົງໄປ. ພໍເຂົ້າໃຈໃນລະບົບປະຕິດຈະສະມຸບາດສາຍເກີດດັ່ງນີ້ປັບເນຍ ເຮົາຈະເຫັນແລ້ວວ່າທຸກທັງໝົດ ຫຼືແມ້ແຕ່ຄວາມເປັນພວກເຮົາເນຍ ກໍເກີດຂຶ້ນມາໂດຍເຫດປັດໄຈ ແລະ ທີ່ເປັນໄປຢ່າງນີ້ກໍເພາະເປັນການສືບຕໍ່ເນື່ອງຂອງເຫດປັດໄຈ. ອີກຢ່າງໜຶ່ງທີ່ຄູບາອາຈານ ຫຼື ນັກສຶກສາທັງຫຼາຍເພິ່ນມັກຈະໃຊ້ກັນ ຂະບວນການສືບຕໍ່ເນື່ອງກັນນີ້ ເພິ່ນເອີ້ນວ່າສັນຕະຕິ ຄືການສືບຕໍ່ເນື່ອງການເກີດດັບໄວຫຼາຍ ໄວຈົນບໍ່ສາມາດປະມວນໄດ້. ເໝືອນກັບໄຟທີ່ເຮົາຈູດຢູ່ທຽນຕອນນີ້ນະ ເຮົາເອົາທຽນມາຈູດຕັ້ງໄຟໄວ້ ທຽນຕອນທີ່ເຮົາຈູດ ຄືດວງໄຟດວງທຳອິດເນຍ ທີ່ເຮົາຈູດໄປແລ້ວມັນລຸກຮຸ່ງຢູ່ນີ້ ຜ່ານໄປແລ້ວໃນ 2 ນາທີນີ້ ເຮົາມາເບິ່ງ ໄຟຍັງເປັນດວງເດີມຢູ່. ໄຟນີ້ຈະບອກວ່າເປັນດວງເດີມດວງເກົ່າກໍບໍ່ແມ່ນ ຈະບອກວ່າເປັນຄົນລະດວງຈາກເມື່ອກີ້ນີ້ກໍບໍ່ແມ່ນ ແຕ່ມັນເກີດດັບໄວຫຼາຍ ເກີດດັບຕິດຕໍ່ເນື່ອງກັນ ເຜົາຜານ ເກີດດັບ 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 ສືບຕໍ່ເນື່ອງກັນ. ສະນັ້ນ ຄຳວ່າເຮົາມີຂຶ້ນມາໂດຍເຫດປັດໄຈ ດັບລົງໂດຍເຫດປັດໄຈ. ສະນັ້ນ ພຸດທະເຈົ້າເພິ່ນຈຶ່ງໄດ້ກ່າວເອົາໄວ້ວ່າ ຕະຫຼອດໄລຍະເວລາທີ່ຜ່ານມານີ້ ພະອົງເພິ່ນກ່າວສອນແຕ່ເລື່ອງທຸກກັບຄວາມດັບລົງຂອງຄວາມທຸກເທົ່ານັ້ນນະ. ຄຳວ່າທຸກໃນນີ້ກໍຄືປະຕິດຈະສະມຸບາດສາຍເກີດ ຄືຂະບວນການເກີດຂຶ້ນຂອງຄວາມທຸກ ແລະ ເປັນໄປຄືການສືບຕໍ່ເນື່ອງກັນຂອງເຫດປັດໄຈນະ. ຄຳວ່າແລ່ນຈາກພົບນີ້ສູ່ພົບອື່ນໃນທີ່ນີ້ນະ ດ້ວຍບໍລິບົດນີ້ບໍ່ໄດ້ໝາຍເຖິງວ່າມີອັນໃດອັນໜຶ່ງ ຫຼື ມີສິ່ງໃດສິ່ງໜຶ່ງທີ່ແລ່ນຂ້າມພົບ ແລ່ນຂ້າມຊາດ ແລ່ນໄປແລ່ນມາອີ່ຫຍັງຕ່າງໆ ບໍ່ໄດ້ແມ່ນໃນລັກສະນະເຊັ່ນ ໃນພຸດທະສາສະໜາຂອງພວກເຮົານີ້ ເພິ່ນອະທິບາຍວິນຍານນີ້ເກີດດັບນະ ຈິດນີ້ເກີດດັບ ທຸກໆດວງເກີດດັບປ່ຽນແປງສະເໝີ. ຍົກຕົວຢ່າງໃນຕອນນີ້ ຖ້າຈຸຕິຈິດ ໝາຍເຖິງວ່າຈຸຕິວິນຍານນີ້ ວິນຍານດວງສຸດທ້າຍໃນພົບນີ້ຂອງເຮົາໃນຕອນນີ້ນະ ຕາຍລົງ ຫຼືວ່າດັບລົງ. ແຕ່ວ່າກ່ອນຕາຍນີ້ ຖ້າຕອນນີ້ນະ ມີໂທສະເປັນສະມຸດຖານ ມີໂທສະເປັນເຫດເປັນປັດໄຈ ຫຼືວ່າຈິດດວງນີ້ປະກອບຢູ່ດ້ວຍອຳນາດຂອງໂທສະເປັນຕົ້ນ ຈຸຕິລົງ ດັບລົງ ຈິດດວງໃໝ່ປາກົດໃນອັດຕະພາບໃໝ່ທັນທີເລີຍ. ບໍ່ແມ່ນວ່າຈິດດວງນີ້ແລ່ນໄປ ບໍ່ແມ່ນ ຈິດດວງໃໝ່ ປະຕິສົນທິ ແປວ່າປາກົດຂຶ້ນ ຫຼືວ່າເກີດຂຶ້ນ ຄ້າຍໆຄືກັບໂອປາປະຕິກະເລີຍເນຍ ແບບເກີດຂຶ້ນເນາະ ໃນນະລົກທັນທີ ໄດ້ອັດຕະພາບໃໝ່ທັນທີ ໄດ້ນາມຮູບໃໝ່ທັນທີ ເພາະເຫດປັດໄຈຈາກຈິດດວງເກົ່າ ຄືໃນພົບກ່ອນພີ້. ສະນັ້ນເພິ່ນຈຶ່ງບອກວ່າແລ່ນໄປເນາະ ທ່ອງທ່ຽວໄປ. ເພາະຫຍັງຈຶ່ງໃຊ້ຄຳສັບນີ້? ເພາະອາໄສແຮງຜັກດັນຈາກເຫດປັດໄຈເກົ່າ ຈຶ່ງກໍ່ໃຫ້ໄດ້ເຫດປັດໄຈໃໝ່ຂຶ້ນ. ເພາະຈິດດວງເກົ່ານັ້ນແຫຼະ ມັນປະກອບຢູ່ດ້ວຍອະວິຊຊາ ແລະກໍມີໂທສະເປັນເຫດ ຈຶ່ງສົ່ງຜົນເຮັດໃຫ້ຈິດດວງໃໝ່ປາກົດດ້ວຍອຳນາດຂອງຈິດດວງເກົ່ານີ້ເປັນວິບາກນະ. ຈິດດວງໃໝ່ຈຶ່ງເປັນວິບາກ ຈິດດວງເກົ່ານະຈຶ່ງເປັນຜົນນະ ເປັນຜົນກໍຄືເປັນກຳ ເປັນເຫດ ຂໍອະໄພນະ ຈິດດວງເກົ່ານີ້ເປັນເຫດ ຈິດດວງໃໝ່ຈຶ່ງເປັນຜົນ ກໍຄືເປັນວິບາກ. ສະນັ້ນ ທຸກໆຂະນະໃນຈິດຈຶ່ງເກີດດັບ ເກີດດັບຢູ່ສະເໝີ. ຄັນຖ້າພະອົງເພິ່ນບໍ່ອະທິບາຍບອກວ່າມີການໄປມີການມາໃນຮູບແບບເຊັ່ນນີ້ເນຍ ຄົນສ່ວນໃຫຍ່ຈະເຂົ້າໃຈແບບບໍ່ຮີນຕອງເລີຍ ຈະເຂົ້າໃຈວ່າສັດທັງຫຼາຍເນຍເກີດຂຶ້ນມາເອງລອຍໆ ບໍ່ມີເຫດບໍ່ມີປັດໄຈ ຢູ່ບໍ່ດີກໍປາກົດຂຶ້ນ ຈຶ່ງກ່າວວ່າມີການໄປມີການມາ. ຄຳວ່າມີການໄປມີການມາໃນທີ່ນີ້ກໍມີການໄປການມາດ້ວຍເຫດປັດໄຈ. ພະເຈົ້າຈຶ່ງອຸປະມາເໝືອນກັບລົມເປັນເຊື້ອຂອງໄຟນັ້ນ ໃນການປາກົດ ໃນການເກີດຂຶ້ນ ໃນການນະປາກົດຂຶ້ນຂອງຂັນໃນອັດຕະພາບນັ້ນໆ ແບບສືບຕໍ່ດັ່ງນີ້ເປັນຕົ້ນ. ສະນັ້ນໃນບໍລິບົດນີ້ເນຍ ມີແຕ່ທຸກທີ່ເກີດ ກີດຂຶ້ນ ເຫັນບໍ່? ມີແຕ່ທຸກທີ່ຕັ້ງຢູ່ ແລະ ມີແຕ່ທຸກທີ່ດັບລົງ. ເພາະວ່າເລື່ອງເຖິງປະຕິດຈະສະມຸບບາດສາຍດັບນີ້ ກໍຄືກະບວນການດັບລົງຂອງຄວາມທຸກ. ເມື່ອທຸກດັບລົງໂດຍປະການທັງປວງ ແລະ ທຸກໃໝ່ບໍ່ເກີດ, ມັນກໍຈົບລົງຢູ່ແຄ່ນີ້. ບໍ່ມີອີ່ຫຍັງໄປຕໍ່, ບໍ່ມີອີ່ຫຍັງເປັນອີ່ຫຍັງຕໍ່. ມີແຄ່ທຸກທີ່ມັນດັບລົງ ແລະ ທຸກໃໝ່ບໍ່ເກີດດ້ວຍເຫດປັດໄຈ. ເຫັນບໍ່? ສະນັ້ນ ຖ້າຈະເວົ້າໃນແງ່ມຸມອີກຄວາມໝາຍໜຶ່ງໃຫ້ພວກເຮົາເຂົ້າໃຈກໍຄືວ່າ ເພາະອະວິຊຊາຄືຄວາມຫຼົງວ່າມີເຮົານີ້ນະ ຖືກເພີກຖອນໃນທຳມະຊາດທັງຫຼາຍ, ແຕ່ທຳມະຊາດທັງຫຼາຍເຫຼົ່ານີ້ ຄືປະຕິດຈະສະມຸບບາດນີ້ ຍັງຄົງເປັນໄປ, ແຕ່ອາດຈະເອົາອະວິຊຊາອອກແລ້ວ, ຍັງເຫຼືອແຕ່ສັງຂານແມ່ນບໍ່? ວິນຍານ ນາມ ຮູບ. ບາງບໍລິບົດທີ່ເຫັນປະຕິດຈະສະມຸບບາດເນາະ, ບາງສາຍພຸດທະອົງກໍໄດ້ອະທິບາຍມີຕັ້ງແຕ່ນາມ ຮູບ ແລ້ວກໍວິນຍານດັນກັນຮອດແຕ່ເທົ່ານີ້ເນາະ. ອະວິຊຊາກັບສັງຂານໃນການທຳກຳແມ່ນເພິ່ນບໍ່ໄດ້ກ່າວເຖິງໃນບໍລິບົດນັ້ນ. ສະນັ້ນໃນບໍລິບົດນີ້ຈຶ່ງໄດ້ເຫັນວ່າ ເມື່ອໃດກໍຕາມທີ່ຄວາມບໍ່ຮູ້ຖືກເພີກຖອນໄປ, ຄວາມຮູ້ເຂົ້າມາແທນທີ່, ໝາຍເຖິງຮູ້ທຸກໆສິ່ງທຸກໆຢ່າງວ່າບໍ່ມີຫຍັງເປັນ. ສະນັ້ນຄຳວ່າພົ້ນ ຫຼືວ່າຄຳວ່າຫຼຸດພົ້ນໃນທີ່ນີ້ເນຍ ຈຶ່ງໝາຍເຖິງອະວິຊຊາ ຫຼືວ່າຄວາມຫຼົງວ່າມີເຮົານີ້ນະ ຖືກຖອນອອກໄປ ແລະ ອະນັດຕາ ຄຳວ່າບໍ່ມີເຮົາເນຍ ເຂົ້າມາແທນທີ່ໃນສິ່ງທັງປວງ ຫຼືວ່າໃນຂັນຫ້ານະ ເປັນຕົ້ນ. ສະນັ້ນໃນບໍລິບົດນີ້ຈຶ່ງເຫັນໄດ້ເນາະວ່າ ພະພຸດທະເຈົ້າເພິ່ນກໍໄດ້ມາຊົງຕັດສະຮູ້ເນາະ ປະຕິດຈະສະມຸບບາດ ຄືທຳອັນເປັນທຳມະຊາດທີ່ອາໄສກັນແລະກັນ ແລ້ວກໍເປັນໄປໂດຍເຫດປັດໄຈໃນການເກີດ. ສະນັ້ນເນຍ ຕັນຫານີ້ນະ ຈຶ່ງເປັນເຊື້ອ ຫຼືວ່າເປັນມູນເຫດທີ່ເຮັດໃຫ້ທຸກທັງຫຼາຍເນຍປາກົດຂຶ້ນ. ຕັນຫາໃນທີ່ນີ້ແຍກອອກເປັນສອງລັກສະນະເນາະ, ອາດຕະມາຂໍແຍກອອກເປັນສອງລັກສະນະໃຫ້ພວກເຮົາໄດ້ຄວາມເຂົ້າໃຈ. ໃນປະຕິດຈະສະມຸບບາດ ເລີ່ມຕົ້ນຕັ້ງແຕ່ເພາະອະວິຊຊາເປັນປັດໄຈ, ສັງຂານ, ວິນຍານ, ນາມ, ຮູບ, ສະລາຍະຕະນະ, ຜັດສະ ກໍເວທະນາຕາມລຳດັບ ຈົນມາຮອດຕັນຫາ. ພໍມາຮອດຕັນຫາໃນທີ່ນີ້ເນຍ ແຍກອອກເປັນສອງລັກສະນະ ຫຼືວ່າແຍກອອກເປັນສອງທາງໃຫ້ເພິ່ນ. ເພາະຕັນຫາເປັນປັດໄຈກໍກໍ່ໃຫ້ເກີດອຸປາທານ, ເກີດພົບ, ເກີດຊາດ, ເກີດຊະລາມໍລະນະ, ຄວາມໂສກເສົ້າຮ້ອງໄຫ້ລຳພັນ, ບໍ່ສະບາຍກາຍ, ບໍ່ສະບາຍໃຈ ເຫຼົ່ານີ້ເປັນຕົ້ນເນຍ, ອັນນີ້ເອີ້ນວ່າເປັນສະມຸໄທຂອງທຸກ, ເປັນເຫດເກີດຂອງຄວາມທຸກ. ທຸກໃນນີ້ເປັນທຸກຂອງຊີວິດນະ, ເປັນທຸກຂອງຊີວິດນະ ເປັນຕົ້ນເນາະ. ແຕ່ພໍມາຢູ່ລະຫວ່າງຕັນຫາແລ້ວແຍກອອກມາອີກສາຍໜຶ່ງຄືຫຍັງ? ເມື່ອມີຕັນຫາແລ້ວຈະກໍ່ໃຫ້ເກີດເນາະ ປະລິເຍສະນາ ຄືການສະແຫວງຫາ. ເມື່ອມີປະລິເຍສະນາແລ້ວກໍຈະເກີດລາພາ ຄືການໄດ້ສິ່ງຂອງນັ້ນ. ເມື່ອເກີດລາພາແລ້ວກໍເກີດນະ ວິນິດໄສນະ ກໍຄືການນະ ກະການນະ ການກະການ ກໍຄືການໄດ້ມາເປັນຕົ້ນ. ເມື່ອເກີດການໄດ້ມາແລ້ວກໍເກີດນະ ສັນທະລາຄະ ຕິດໃຈນະ ພໍໃຈ ເກີດຄວາມໃຄ່ນະ ຈຶ່ງເກີດການນະ ຫ່ວງ ຫວງແຫນ ເກີດພາວະພະວົງນະ ຈະໄປໜ້າກໍບໍ່ໄດ້ ຫ່ວງ ຫວງ ຈະໄປໃສກໍບໍ່ໄດ້ ເປັນຫ່ວງເປັນໃຍນະ ຫວງນະ ເປັນຕົ້ນ. ກໍ່ໃຫ້ເກີດການຄອບຄອງ ປົກຄອງໄວ້ ຫວງແຫນໄວ້ ບໍ່ຢູ່ແລ້ວ ໄປເຝົ້າແລ້ວບັດນີ້ນະ ໄປໃສກໍບໍ່ໄດ້ ນອນເຝົ້ານະ ມີວັດກໍນອນເຝົ້າວັດໄວ້ ມີກຸຕິວິຫານກໍຫວງໄວ້ ຢ້ານເຂົາມາເອົາກຸຕິວິຫານໄປນະ ມີເລົ້າໄກ່ກໍໄປນອນເຝົ້າເລົ້າໄກ່ ມີໜອງປາກໍໄປນອນເຝົ້າໜອງປາ ມີໄຮ່ກໍໄປນອນເຝົ້າໄຮ່ ເອີ້ນວ່າໄປຄອບຄອງໄວ້ນະ ໄດ້ມາແລ້ວເດ້ ໂອ້ຍ ເປັນທຸກຍັງໄງແລ້ວລະເນຍ ໄດ້ມາແລ້ວກໍຄອບຄອງນະ. ເມື່ອມີການຄອບຄອງແລ້ວ ບັດນີ້ມັນຈະເກີດຄວາມຂີ້ຖີ່ ບັດນີ້ຫວງຄັກແນ່ ບັດນີ້ບໍ່ໃຫ້ໃຜແລ້ວ ມາຢູ່ກໍບໍ່ໄດ້ແລ້ວ ຕ້ອງຜ່ານຂ້ອຍກ່ອນ ຄັນຂ້ອຍບໍ່ໃຫ້ຢູ່ກໍບໍ່ໄດ້ຢູ່ ຂ້ອຍບໍ່ໃຫ້ກິນກໍບໍ່ໄດ້ກິນເນາະ ຕ້ອງມາຂໍວ່າຊັ້ນຊະ ຂີ້ຖີ່ ຄືວ່າຫວງແຫນ ມັດສະລິຍະ. ເມື່ອມີຄວາມຂີ້ຖີ່ກໍເກີດອາລັກຂະນະ ເກີດການເກັບໄວ້ ເກີດການກັນໄວ້ ເກີດການປ້ອງກັນ ເກີດການຮັກສາ ຖືໄມ້ຄ້ອນ ຖືໄມ້ແສ້ໄວ້ແລ້ວບັດນີ້ ແລ້ວກໍຖືປືນໄວ້ ຢ້ານໝູ່ມາເອົາ ຈັບພ້າອີກ ພ້າອີໂຕ້ໄວ້ນະ ພ້າຂໍງອມໄວ້ ມາໂລດຟັນເອົາເລີຍ ຜູ້ໃດມາເອົານີ້ໃຈຮ້າຍເນາະ ເກີດການປ້ອງກັນ. ເມື່ອມີການປ້ອງກັນຢ່າງນີ້ຫຼາຍ ກໍເລີຍການໃຊ້ອາວຸດຕ່າງໆ ການດ່າກັນ ການຍາດແຍ່ງກັນຕ່າງໆເກີດຂຶ້ນ ຄວາມຊົ່ວຮ້າຍຕ່າງໆຈຶ່ງເກີດຂຶ້ນ ຄືການຜິດຖຽງກັນ ການທະເລາະກັນຕ່າງໆ. ອັນນີ້ເອີ້ນວ່າເປັນຄວາມທຸກທາງສັງຄົມ ຄືການຢູ່ຮ່ວມກັນເປັນຄົນໝູ່ໃຫຍ່. ສະນັ້ນ ຕັນຫານີ້ເປັນກໍ່ເຫດໃຫ້ເກີດຄວາມທຸກນີ້ມີຢູ່ສອງລັກສະນະເຊັ່ນນີ້ ເປັນທຸກຂອງຊີວິດ ແລະກໍທຸກທາງການຢູ່ຮ່ວມກັນ ເອີ້ນວ່າທຸກທາງສັງຄົມ ເກີດການສະແຫວງຫາໄດ້ມາ ປົງໃຈຮັກອີ່ຫຍັງຕ່າງໆ. ສະນັ້ນ ຕັນຫາຈຶ່ງເປັນປັດໄຈ ເປັນສະມຸໄທ ເຮັດໃຫ້ທຸກທັງຫຼາຍນີ້ປາກົດເກີດຂຶ້ນຕາມລຳດັບນີ້ເປັນຢ່າງນັ້ນ. ອີກຕົວຢ່າງໜຶ່ງເນາະ ພະພຸດທະເຈົ້າເພິ່ນຈຶ່ງໄດ້ຕັດເຖິງການປົກຄອງ ການປົກຄອງ ຕັ້ງແຕ່ຍຸກຂອງພະລາຊາ ສະໄໝກ່ອນຫັ້ນດຶກດຳບັນ ພະລາຊານີ້ທຳການແຕ່ການປົກຄອງປ້ອງກັນ ເພາະວ່າຫວງແຫນເມືອງຂອງຕົວເອງເດ້ ແມ່ນບໍ່? ເຮົາໄດ້ເມືອງເຮົາມາແລ້ວ ເຮົາຄອບຄອງເມືອງເຮົາລຽບຮ້ອຍແລ້ວປັບນີ້ ມັນກໍເກີດອາລັກຂາເມືອງ ແມ່ນບໍ່? ມີຕັນຫາເປັນປັດໄຈ ຢ້ານໝູ່ມາຍາດແຍ່ງເອົາ ທຳການແຕ່ການປົກປ້ອງ ທຳການແຕ່ອາລັກຂາຢ່າງດຽວ ແຕ່ບໍ່ໄດ້ກະທຳຄວາມກະເສມສຳລານ ຫຼື ຄວາມຜາສຸກໃຫ້ເກີດຂຶ້ນແກ່ຊົນພາຍໃນເປັນທີ່ຕັ້ງ ຈຶ່ງກໍ່ໃຫ້ເກີດຄວາມອຶດຢາກ. ອັນນີ້ເອີ້ນວ່າຕັນຫາທາງສັງຄົມເນາະ ທີ່ເວົ້າໃຫ້ມັນເປັນໝູ່ໃຫຍ່ ຈຶ່ງກໍ່ໃຫ້ເກີດຄວາມອຶດຢາກ ເຂົ້າອຶດຍາກໝາກແພງ ຄືເຮົາຈະເຫັນໄພສົງຄາມທີ່ເກີດຂຶ້ນ. ປະເທດໃດທີ່ມີສົງຄາມປັບນີ້ ເຂົ້າປາອາຫານກໍຂາດແຄນ ແມ້ແຕ່ນ້ຳມັນກໍແພງ ການໃຊ້ຊີວິດກໍມີຄວາມເປັນຢູ່ຝືດເຄືອງຂຶ້ນ ເຫັນບໍ່? ທີນີ້ເນ່ຍ ເມື່ອມີການທີ່ເຂົ້າປາອາຫານເນ່ຍ ມັນຂາດແຄນຂຶ້ນ, ຄວາມທຸກທາງສັງຄົມກໍເລີ່ມປາກົດຂຶ້ນ ເພາະທຸກໆຄົນມີຫ່ວງຂອງຕົວເອງແມ່ນບໍ່? ທາງຄອບຄົວມີພໍ່ມີແມ່ອີ່ຫຍັງຕ່າງໆ. ໃນເມື່ອບໍ່ມີແລ້ວເນ່ຍ ໄປຂໍກໍບໍ່ມີຜູ້ໃດໃຫ້ ເພາະມັນມີຄວາມຫວງແຫນ, ມັນມີຄວາມຫວງກັ້ນ ແລະ ມັນມີຄວາມຂີ້ຖີ່ເປັນທີ່ຕັ້ງ, ກໍເກີດການຈັດປັນແບ່ງຊັບທີ່ບໍ່ສົມສ່ວນ, ກໍຈະເຮັດໃຫ້ເກີດຜູ້ຍາກຈົນ ຫຼື ຜູ້ຍາກແຄ້ນເນ່ຍຫຼາຍຂຶ້ນ ແລະ ແຜ່ຂະຫຍາຍຂຶ້ນ ແລະ ກວ້າງຂວາງຂຶ້ນຢ່າງໄວວາ. ເພາະມີຄວາມຂັດສົນ ແລະ ຍາກຈົນ ຫຼືວ່າຍາກໄຮ້ນີ້ເປັນທີ່ຕັ້ງນະ ລະບາດໜັກຫຼາຍ, ສິນທຳເລີ່ມເສື່ອມລົງ. ສິນທຳຂໍ້ທຳອິດເລີຍທີ່ເສື່ອມລົງ, ພວກເຮົາລອງເດົາເບິ່ງວ່າແມ່ນອີ່ຫຍັງໃນສິນຫ້າຂໍ້: ປານາຕິບາດ, ອະທິນນາທານ, ປະພຶດຜິດໃນກາມ, ເວົ້າຕົວະ ແລະ ດື່ມດ່ຳເມົາ. ຫ້າຂໍ້ນີ້ແມ່ນຂໍ້ໃດເກີດກ່ອນໝູ່? ຫຼາຍຄົນອາດຈະຄິດວ່າຂໍ້ທີໜຶ່ງແມ່ນບໍ່ນະ? ແມ່ຂາວເພິ່ນວ່າຂໍ້ຂີ້ຕົວະ, ຂໍ້ທີສີ່ ແມ່ຂາວນີ້ບອກວ່າຂໍ້ທີສອງ. ຖືກຕ້ອງ, ຂໍ້ທີສອງເກີດຂຶ້ນກ່ອນໝູ່. ອັນດັບແລກເລີຍ ລັກ ແມ່ນບໍ່? ຖືເອົາສິ່ງຂອງທີ່ເຈົ້າຂອງເຂົາບໍ່ໄດ້ໃຫ້, ຫວງຫຼາຍບໍ່? ເອົາມາເລີຍ. ແມ່ອອກສັງເກດບໍ່? ອັນຂອງທີ່ໄປລັກມານີ້ແຊບໆເດ້ ເຫັນບໍ່? ອັນນີ້ເຮົາປູກກິນເອງນີ້ບໍ່ຄ່ອຍແຊບພໍປານໃດດອກ, ແຕ່ວ່າໄປລັກເອົາຂອງຜູ້ອື່ນນີ້ ໂອ້ຍ ແຊບແທ້ແຊບວ່າ. ອາດຕະມາຈຶ່ງມັກພາສາລາວເຮົາເດ້, ຄັກເປັນຕາອອນຊອນແມ່ອອກ, ບໍ່ອຶດບໍ່ຢາກວ່າຊັ້ນ, ອຶດແລ້ວຈັ່ງຄ່ອຍຢາກຫັ້ນນະເນາະ. ພາສາບ້ານເຮົານີ້ ອັນນີ້ບ້ານເຈົ້າກໍມີວ່າ ໂອ້ຍ ບໍ່ອຶດບໍ່ຢາກວ່າຊັ້ນ, ຄືເຂົາຈົນບໍ່ຢາກນະ ມັນບໍ່ອຶດນະ, ມັນມີຫຼາຍຈົນເກີນໄປຈົນບໍ່ຢາກ, ຍັງວ່າບໍ່ອຶດຈຶ່ງບໍ່ຢາກ. ແຕ່ບ່ອນໃດກໍຕາມທີ່ມັນອຶດ ມັນຢາກບໍ່? ມັນຢາກທັນທີເລີຍ. ນີ້ແຫຼະຈຶ່ງອຶດຢາກແລ້ວບັດນີ້ ເຫັນບໍ່? ເພິ່ນຈຶ່ງບອກວ່າ ໂອ້ຍ ຈັ່ງແມ່ນອຶດແມ່ນຢາກ ເຫັນບໍ່? ອຶດກໍໝາຍເຖິງວ່າບໍ່ມີ ແລ້ວກໍຢາກກໍຈັ່ງແມ່ນຢາກແທ້ໆ, ຢາກກິນ ພັດຢາກກິນໃນຍາມມັນບໍ່ມີ, ບັດຍາມມັນມີພັດບໍ່ຢາກກິນ. ເຮົາເຫັນບໍ່? ຄົນເຮົານີ້ມັນແປກປະຫຼາດເດ້ເນາະ. ຊັ້ນພາສາລາວເຮົານີ້ ໂອ້ ຄັກແມ່ອອກເດ້ ມ່ວນແຮງນະ, ບໍ່ອຶດບໍ່ຢາກວ່າຊັ້ນ. ຕົງລົງຕັ້ງຫຼັງ ຈັກແມ່ນຫຍັງເນາະ, ໂສງເຕັງເສງຊີ້ນະ ມັນຄຳຕ່ອງໂສ້ດີນະ. ສະນັ້ນນີ້ ເມື່ອມີການອະທິນນາທານແລ້ວ ຢາກເດ້ເນາະ, ມັນອຶດເດ້ນະ, ກໍເລີຍຕ້ອງໄດ້ໄປຫາລັກເລັກຂະໂມຍນ້ອຍເນາະ, ໄປຖືເອົາສິ່ງຂອງທີ່ເຈົ້າຂອງເຂົາບໍ່ໄດ້ໃຫ້. ເມື່ອມີການຖືເອົາສິ່ງຂອງທີ່ເຈົ້າຂອງເຂົາບໍ່ໄດ້ໃຫ້ ບັດນີ້ປັບເນ່ຍ ອ້າວ ຖືກເຂົາຈັບໄດ້ເດ້, ເຂົາກໍຫ້າມປາມກ່ອນແມ່ນບໍ່? ອັນດັບແລກ ທ່ານຜູ້ຈະເລີນ ທ່ານບໍ່ຄວນເຮັດແບບນີ້ແບບນີ້. ໂອ້ຍ ໄດ້ໆ ຮັບປາກ ດຽວຂ້ອຍຊິບໍ່ເຮັດນະ, ຮັບປາກເຂົາໄວ້. ເທື່ອໜ້າເຮັດຈັ່ງໃດບັດນີ້? ລັກຄືເກົ່າ, ມຸສາວາດເລີ່ມເກີດແລ້ວ, ເລີ່ມຂີ້ຕົວະກັນເກີດຂຶ້ນແລ້ວແມ່ນບໍ່? ໂອ້ຍ ເມື່ອມີການຕົວະກັນເກີດຂຶ້ນແບບນີ້ນີ້ກໍອັນຕະລາຍແລ້ວ. ບາງຄັ້ງພະລາຊາກໍຈັບໄປ ສອບຖາມ ເປັນຫຍັງທ່ານຈຶ່ງເຮັດແບບນີ້? ໂອ້ ຂ້າພະເຈົ້າອຶດຢາກຫຼາຍເນາະ, ເຂົ້າອຶດຢາກໝາກແພງນະ, ຄວາມທຸກຈົນມັນຂັດສົນ ມັນຄອບງຳ, ບໍ່ຊັ້ນຈະອົດຕາຍກັນ. ພະລາຊາບາງເມືອງໃຈດີກໍພະລາຊະທານຊັບໃຫ້. ຄົນສ່ວນໃຫຍ່ໄດ້ຍິນວ່າຜູ້ໃດຂີ້ລັກແລ້ວພະລາຊາຈັບໄປພະລາຊະທານຊັບໃຫ້, ພາກັນໄປຂີ້ລັກກັນລະບາດ ເພາະຢາກໄດ້ຊັບເປັນເຫດເດ້ເນາະ. ເປັນຫຍັງເຈົ້າຈຶ່ງລັກ? ໂອ້ຍ ວ່າຊັ້ນ ເຫັນໝູ່ລັກກໍເລີຍລັກນຳ. ເອົາມັນໄປຕັດຫົວ, ເຮັດນຳໝູ່ຊື່ໆເນາະ, ເຫັນໝູ່ລັກລະລັກນຳໝູ່, ເອົາມັນໄປຕັດຫົວດຽວນີ້. ສັ່ງຕັດຫົວເກີດຂຶ້ນ. ອ້າວ ພະລາຊາໄດ້ຍິນວ່າຜູ້ໃດກໍຕາມທີ່ເປັນຄົນຂີ້ລັກຈັບໄດ້ນີ້ ພະລາຊາສັ່ງຕັດຫົວ. ປະຊາຊົນທັງຫຼາຍກໍພາກັນຖືອາວຸດກັນບັດນີ້ເນາະ, ໃຊ້ອາວຸດກັນລະດັບນີ້ ເລີ່ມທຳປານາຕິບາດແລ້ວເດ້ບັດນີ້ເດ້ນະ. ເຫັນຜູ້ໃດລັກຢູ່ໃສແລ້ວແມ່ນຕັດຫົວຂ້າຖິ້ມ, ຕັດຫົວຂ້າຖິ້ມເນາະ. ເກີດມີການຂ້າຟັນລັນແທງກັນຢ່າງລະນົມລະນາວກັນທັນທີເລີຍເນາະ. ອັນນີ້ຈຶ່ງເກີດມຸສາວາດຂຶ້ນ, ຜູ້ໃດລັກກໍບອກວ່າບໍ່ໄດ້ລັກ, ບໍ່ ບໍ່ແມ່ນ ບໍ່ແມ່ນ ບໍ່ແມ່ນຂ້ອຍ, ຂ້ອຍບໍ່ໄດ້ເອົາເນາະ, ໂຍນຖິ້ມໄວ້ແຈປ່າແລ້ວ, ເຈົ້າໄປຊອກເບິ່ງໂລດ ບໍ່ເຫັນ. ເກີດມຸສາວາດເກີດຂຶ້ນ, ຈຶ່ງເກີດຄວາມຊົ່ວຮ້າຍຕ່າງໆ, ທຸດຈະລິດທາງກາຍ ວາຈາ ໃຈເນ່ຍ ຈຶ່ງເກີດຂຶ້ນ ແລະ ອາຍຸໄຂຂອງມະນຸດທັງຫຼາຍກໍເສື່ອມລົງ ເສື່ອມລົງ, ເກີດຄວາມວຸ່ນວາຍມາຕາມລຳດັບ. ຈາກດັ້ງເດີມມະນຸດມີອາຍຸຢູ່ປະມານ 80,000 ປີ, ລົດທົບເຄິ່ງລົງມາເຫຼືອ 40,000, ເຫຼືອ 20,000, ເຫຼືອ 10,000, ເຫຼືອ 5,000 ປີ, ເຫຼືອ 2,000 ເນາະ, 500 ປີ 1,000 ປີ, ເຫຼືອ 500 ປີ, ເຫຼືອ 250 ປີ ຫາ 100 ປີ, ກໍຄືຍຸກເຮົານີ້ ເປັນຍຸກທີ່ເຖິງຂະໜາດທີ່ບຸດບໍ່ກະທຳດີຕໍ່ພໍ່ຕໍ່ແມ່ ຕໍ່ມານດາບິດາ ຕໍ່ຄູອາຈານອີກຕ່າງຕາມລຳດັບເລີຍເນາະ, ຕາມລຳດັບ. ແຕ່ວ່າຍັງຈະເສື່ອມຕໍ່ໄປຈົນໄປເຖິງຂະໜາດທີ່ຍຸກທີ່ມະນຸດມີອາຍຸພຽງແຄ່ 10 ປີ. ຄຳວ່າກຸສົນໃນຍຸກນັ້ນບໍ່ພໍ້ເລີຍ, ບໍ່ມີເລີຍ. ເຊິ່ງທັງໝົດເຫຼົ່ານີ້ເກີດຈາກຕັນຫາທາງສັງຄົມທີ່ກໍ່ໃຫ້ເກີດຄວາມທຸກ, ຄືພໍມີຕັນຫາເກີດການສະແຫວງຫາໄດ້ມາ, ຄວາມອິດສາ ຂີ້ຖີ່ຫຍັງຕ່າງໆ, ຄວາມວຸ່ນວາຍ ຈິປາທະ ຜິດຖຽງກັນ ທະເລາະວິວາດກັນ, ແມ້ແຕ່ເທວະດາ ມະນຸດ ນາກ ຄົນທັນ ປາດຖະໜາຢາກຢູ່ເປັນສຸກສຳລານ ກໍເປັນຜາສຸກບໍ່ໄດ້, ເພາະໄອ້ຕັນຫາຕົວນີ້ນະເປັນປັດໄຈ ຈຶ່ງກໍ່ໃຫ້ເກີດຄວາມວຸ່ນວາຍຈິປາທະນະ. ອະສູນກໍຍົກທັບຂຶ້ນໄປຕີເທວະດາຢູ່ດາວະດຶງ ໃສ່ກັນວ່າຊັ້ນນະ, ອຶກກະທຶກດຶກນອງ ຕີໜີແຕກກະເຈິກກະເຈິງກັນໄປ. ຮອດຍາມເທວະດາມີກຳລັງແລ້ວເນາະ, ມະນຸດທັງຫຼາຍເຮັດບຸນຫຼາຍ ໄປເກີດເປັນເທວະດາຫຼາຍນະ, ເທວະດາກໍເລີ່ມມີກຳລັງແລ້ວ ຍົກທັບໄປຕີອະສູນຄືນ, ຕີກັນໄປຕີກັນມາຢູ່ນີ້ແຫຼະ. ເພາະຫຍັງ? ກໍເພາະກາມເປັນເຫດ ຄືຕັນຫານີ້ແຫຼະເປັນທີ່ຕັ້ງ, ເຫັນບໍ່? ອັນນີ້ກໍຄືທັງໝົດນີ້ເນ່ຍ ຈຶ່ງເອີ້ນວ່າເປັນຂະບວນການເກີດຂຶ້ນຂອງຄວາມທຸກ ເກີດຈາກການທີ່ບໍ່ມີສິນທຳຕາມລຳດັບນະ. ບາງພະສູດບໍລິບົດເນ່ຍ ພະພຸດທະເຈົ້າກ່າວເຖິງຂະໜາດທີ່ວ່າ ຖ້າພະລາຊາບໍ່ມີສິນທຳ, ຂ ຂ້າລາຊະການຕ່າງໆນະ ພວກອຳມາດຕ່າງໆ ພວກຫຍັງຕ່າງໆນະ ຢູ່ໃນລາຊະວັງຕ່າງໆນີ້ກໍຈະບໍ່ມີສິນທຳ ເອີ້ນວ່າຂ້າລາຊະຍົດຕ່າງໆກໍບໍ່ມີສິນ ປະຊາຊົນທົ່ວໄປກໍຈະເລີ່ມບໍ່ມີສິນທຳ. ເມື່ອປະຊາຊົນຂ້າລາຊະດອນທົ່ວຫຼ້າບໍ່ມີສິນທຳນະ ລະດູການກໍມີການປ່ຽນແປງ, ຄືນວັນກໍເລີ່ມບໍ່ສະໝ່ຳສະເໝີ, ປີເດືອນກໍບໍ່ຄົງທີ່, ລະບົບທິດທາງຂອງລົມກໍບໍ່ຄືເກົ່າ, ເຫັນບໍ່? ຝົນທີ່ເຄີຍຕົກຖືກຕ້ອງຕາມລະດູກໍບໍ່ຕົກຖືກຕ້ອງຕາມລະດູການ, ເຂົ້າກ້າທີ່ຄວນສຸກງອມດ້ວຍດີກໍມີການວິປະລິດວິປະລາດປ່ຽນແປງໄປ. ເຫັນບໍ່ວ່າເມື່ອກ່ອນນີ້ ແຕ່ພໍ່ແຕ່ແມ່ເພິ່ນພາກິນໝາກໄມ້ ກິນເຂົ້າອີ່ຫຍັງຕ່າງນີ້ ສຸກເຕັມທີ່ເດ້ນະ. ຄັນວ່າບົ່ມກໍຕ້ອງແກ່ອີ່ຫຼີ ພ້ອມທີ່ຈະເອົາມາບົ່ມມື້ໜຶ່ງສອງມື້ແລ້ວຄ່ອຍເອົາມາກິນຈັ່ງຊີ້ເດ້. ແຕ່ດຽວນີ້ນີ້ເວີຍ ເຮົາກິນໝາກໄມ້ ກິນເຂົ້າກ້າ ຫຼືກິນອີ່ຫຍັງຕ່າງທີ່ສຸກງອມແບບບໍ່ເຕັມທີ່ ແບບບໍ່ເຕັມກຳລັງ, ກໍອາດຈະອະທິບາຍດ້ວຍການເລັ່ງມັນແດ່ ຫຼືອີ່ຫຍັງຕ່າງໆ ໃຊ້ປຸ໋ຍໃຊ້ຢາອີ່ຫຍັງຕ່າງໆ ສັບປະປິເນາະ. ເພາະປະຊາຊົນ ຫຼືເຫຼົ່າສັດທັງຫຼາຍນີ້ບໍລິໂພກນະ ເຂົ້າກ້າອາຫານຕ່າງໆ ທີ່ມີການສຸກແບບບໍ່ສະໝ່ຳສະເໝີເຫຼົ່ານີ້ ຄວາມເຈັບປ່ວຍໄຂ້ ໂລກພະຍາດທັງຫຼາຍນີ້ຈຶ່ງແວດລ້ອມ ຊັກນຳໄດ້ງ່າຍ. ເມື່ອຄວາມເຈັບປ່ວຍໄຂ້ເຫຼົ່ານີ້ແວດລ້ອມ ແລະ ຊັກນຳເຂົ້າມາແບບນີ້ເນາະ ອາຍຸຂອງມະນຸດທັງຫຼາຍກໍເລີ່ມສັ້ນລົງ ຕາຍລົງໄປຕາມລຳດັບ. ນີ້ກໍຄືເພາະຕັນຫາເປັນປັດໄຈ. ສະນັ້ນໃນຂະບວນການນີ້ ຕັນຫາກໍມີຂອງມັນຢູ່ແລ້ວ ແລ້ວຕັນຫາກໍມີດ້ວຍເຫດປັດໄຈ. ແຕ່ເມື່ອໃດກໍຕາມທີ່ຕັນຫານີ້ບໍ່ມີດ້ວຍເຫດປັດໄຈ ມັນກໍສິ້ນສຸດຂະບວນການເກີດຂຶ້ນຂອງຄວາມທຸກ, ມັນກໍຈະເປັນປະຕິດຈະສະມຸບາດສາຍດັບ ຄືການດັບລົງຂອງຄວາມທຸກ. ສະນັ້ນເຮົາຈະເຫັນໄດ້ຊັດເຈນວ່າໃນທັງໝົດທີ່ກ່າວມານີ້ ມີແຕ່ທຸກທີ່ເກີດຂຶ້ນ, ມີແຕ່ທຸກທີ່ດັບລົງ. ຕະຫຼອດໄລຍະເວລາທີ່ຜ່ານມາ ພະອົງເພິ່ນບໍ່ໄດ້ເຄີຍກ່າວວ່າທຸກເປັນຂອງຜູ້ໃດ, ເປັນຂອງໃຜ, ເປັນຕົວເປັນຕົນຂອງຜູ້ໃດ. ແຕ່ກົງກັນຂ້າມ ພະສາສະດາຊົງໄດ້ສອນເຖິງຄວາມເຂົ້າໃຈຜິດເຖິງມິດສາທິດຖິ ແລະ ເພາະມີອະວິຊຊາ ຄືຄວາມບໍ່ຮູ້ນີ້ເປັນປັດໄຈ ຈຶ່ງເກີດຄວາມວິປະລາດທັງສີ່ຢ່າງເກີດຂຶ້ນ. ຄືເຫັນສິ່ງທີ່ບໍ່ທ່ຽງວ່າທ່ຽງ, ເຫັນສິ່ງທີ່ບໍ່ງາມວ່າງາມ, ເຫັນສິ່ງທີ່ເປັນທຸກວ່າເປັນສຸກ, ເຫັນສິ່ງທີ່ບໍ່ແມ່ນຕົວຕົນວ່າເປັນຕົວຕົນ. ເຫັນບໍ່? ເຊິ່ງວິປະລາດນີ້ມີຢູ່ສາມຢ່າງນະ ໄດ້ແກ່ສັນຍາວິປະລາດ, ທິດຖິວິປະລາດ ແລ້ວກໍຈິດຕະວິປະລາດ. ໄປເຫັນຂັນຫ້າທີ່ບໍ່ແມ່ນຕົວເອງວ່າເປັນຕົວເອງ, ໄປເຫັນເວທະນາທີ່ບໍ່ແມ່ນຕົວເອງວ່າເປັນຕົວເອງ, ໄປເຫັນສັນຍາທີ່ບໍ່ແມ່ນຕົວເອງວ່າເປັນຕົວເອງ, ໄປເຫັນສັງຂານທີ່ບໍ່ເປັນຕົວເອງວ່າເປັນຕົວເອງ, ໄປເຫັນວິນຍານທີ່ບໍ່ເປັນຕົວເອງວ່າເປັນຕົວເອງ, ໄປເຫັນສິ່ງທີ່ບໍ່ທ່ຽງອັນນີ້ນີ້ບອກວ່າມັນທ່ຽງ, ໄປເຫັນສິ່ງທີ່ເປັນທຸກເຫຼົ່ານີ້ວ່າມັນຄືຄວາມສຸກ, ໄປເຫັນສິ່ງນີ້ທີ່ມັນບໍ່ງາມນີ້ວ່າງາມ. ເຍືອງແຫວນເບິ່ງນີ້ເດ້ແມ່ຕູ້, ໄປເຍືອງແຫວນຍັງຄືເກົ່າຢູ່ບໍ່? ຍັງງາມເປັນຕາອ່ອນຊ້ອນຄືເກົ່າຢູ່ບໍ່? ເປັນຕາເຊີຍຊົມຄືເກົ່າຢູ່ບໍ່? ຫຼືວ່າເປັນຕາເບ້ສົບໃສ່ເນາະ? ມັນເປັນແນວໃດ? ເປັນຕາກິນເຂົ້າແຊບຢູ່ບໍ່ເນາະ? ມັນຄືບໍ່ເປັນຈະລ່ອງຈ່ອງຈ່ອຍເນາະ? ມັນບໍ່ຄືເກົ່າແມ່ນບໍ່? ນະ ກໍເປັນຢ່າງນັ້ນ ນັ້ນຄືຄວາມແປປວນໄປ. ແຕ່ເຖິງຂະໜາດນັ້ນນະ ເພິ່ນກໍຍັງວ່າເພິ່ນງາມຢູ່ ອ່ອນຊ້ອນນະ ງາມຫຼາຍ. ທັງໝົດເຫຼົ່ານີ້ນະ ເພາະໄປຕາມເຫັນສິ່ງເຫຼົ່ານີ້ຕາມເປັນຈິງ. ພະເຈົ້າຈຶ່ງໄດ້ກ່າວໄວ້ ປຸຖຸຊົນ ເພາະບໍ່ຮູ້ຍິ່ງ ເພາະບໍ່ສະຫຼາດໃນທຳຂອງພະອະລິຍະ ບໍ່ໄດ້ພົບພໍ້ພະອະລິຍະທັງຫຼາຍ. ເຂົາທັງຫຼາຍເຫຼົ່ານັ້ນນະ ຈຶ່ງໄປຕາມເຫັນຂັນຫ້າດ້ວຍຄວາມເປັນຕົນ, ໄປຕາມເຫັນຕົນວ່າເປັນຂັນຫ້າ, ໄປຕາມເຫັນຂັນຫ້າວ່າມີຢູ່ໃນຕົນ, ແລ້ວກໍໄປຕາມເຫັນຕົນວ່າມີຢູ່ໃນຂັນຫ້າ ຈຶ່ງກໍ່ໃຫ້ເກີດສັກກາຍະທິດຖິ ຄວາມເຫັນວ່າຂັນຫ້າເປັນຕົນ, ເປັນຕົວເປັນຕົນຂອງຕົນ. ໜັກຂຶ້ນໄປກວ່ານັ້ນອີກ ກໍໄປສຳຄັນວ່າມີຕົນຢູ່ນອກຂັນຫ້າ. ອັນນີ້ຂັນຫ້າເດີ ມີຢູ່ແລ້ວນີ້ ຂັນຫ້ານີ້ບໍ່ທ່ຽງ, ຂັນຫ້າເປັນອະນັດຕາ ບໍ່ແມ່ນພວກເຮົາ ແຕ່ພວກເຮົາຢູ່ນອກຂັນຫ້າ. ໜັກໄປອີກນະ ເຊິ່ງພະພຸດທະເຈົ້າເພິ່ນບໍ່ເຄີຍສອນວ່າມີພວກເຮົາຢູ່ນອກຂັນຫ້າເລີຍ ຈັ່ງຊີ້ນະ. ນັ້ນໃນບໍລິບົດນີ້ຈຶ່ງເປັນສິ່ງທີ່ພະເຈົ້າເພິ່ນມາຕັດສະຮູ້ ກໍຄືເລື່ອງຂອງປະຕິດຈະສະມຸບາດ ເພິ່ນພິຈາລະນາໂດຍລະອຽດຮອບຄອບວ່າ ທຳມະຊາດນັ້ນມີຢູ່ຢ່າງນີ້ ເປັນຢູ່ຢ່າງ ບໍ່ຜິດຈາກຄວາມເປັນແບບນີ້ ແລະ ບໍ່ເປັນໄປໂດຍປະການ ຄືເປັນສັງຄະຕະທຳ ຖືກປຸງແຕ່ງໂດຍເຫດປັດໄຈ, ບໍ່ມີໃຜເປັນເຈົ້າຂອງ, ບໍ່ມີໃຜເປັນຜູ້ສ້າງ, ບໍ່ຢູ່ໃນອຳນາດຂອງຜູ້ໃດ, ມີແຕ່ຄວາມຫຼົງ ຄືໂມຫະ ວ່າມີຕົນໃນທຳມະຊາດຄືສັງຄະຕະນີ້ທັງໝົດ. ເມື່ອໃດກໍຕາມທີ່ໝົດຄວາມຫຼົງໃນສັງຄະຕະທັງໝົດວ່າເປັນຕົນ, ທຸກທັງຫຼາຍກໍດັບລົງ, ການປຸງຕໍ່ໄປກໍບໍ່ມີ. ເມື່ອທຸກທັງຫຼາຍບໍ່ມີການປຸງຕໍ່ໄປ, ມັນກໍເປັນອະສັງຄະຕະໂດຍປະລິຍາຍ ຄືການທີ່ບໍ່ຖືກອັນໃດປຸງແຕ່ງ, ບໍ່ມີບໍ່ເປັນໂດຍປະການທັງ ບໍ່ມີການມາ ບໍ່ມີການໄປ. ສະນັ້ນໃນລະບົບທາດທັງໝົດນີ້ ພຸດທະເຈົ້າເພິ່ນກໍຕັດເອົາໄວ້ມີແຄ່ສອງລະບົບທາດ ຄືສັງຄະຕະທາຕຸ ແລະ ອະສັງຄະຕະທາດ. ແຕ່ວ່າມັນກົງກັນຂ້າມນີ້ ບໍ່ວ່າເຮົາໄປສຶກສາກັນຈັ່ງໃດກໍບໍ່ຮູ້ແຫຼະ, ເຮົາໄປເຂົ້າໃຈວ່າມີພວກເຮົາຢູ່ນອກສອງລະບົບນີ້ນະ, ພວກເຮົານີ້ມີພວກເຮົາຕ່າງຫາກໄດ໋ນີ້ເດ້ເນາະ, ຢູ່ນອກສອງລະບົບນີ້ ແລ້ວພວກເຮົານີ້ມາຫຼົງໃນລະບົບຂອງສັງຄະຕະນີ້. ນີ້ບັນຫາໃນຕອນນີ້ນີ້ ພວກເຮົາຢູ່ໃນລະບົບຂອງສັງຄະຕະ ແລ້ວພວກເຮົາກຳລັງປະຕິບັດທຳກັນຢູ່ໃນຕອນນີ້ນີ້ ເພື່ອທີ່ຈະອອກຈາກລະບົບຂອງສັງຄະຕະນີ້ ແລ້ວພວກເຮົາທີ່ຊິໄປເຂົ້າຢູ່ໃນລະບົບຂອງອະສັງຄະຕະນັ້ນວ່າ ແລ້ວອະສັງຄະຕະນີ້ບໍ່ເຕັມ ຕາມພະສູດທີ່ພະເຈົ້າບອກ, ພວກເຮົາເລີຍພາກັນໄປຊະນະ, ບໍ່ມີເຕັມຈັກເທື່ອ, ເປີດເອົາໄວ້ແມ່ນພະອະລະຫັນທັງຫຼາຍກໍກອງກັນຈຶ່ງເພັ່ງຢູ່ໃນນິບພານຫັ້ນ ບໍ່ເຄີຍເຕັມຈັກເທື່ອ. ບາງອົງກໍໄປພໍ້ພະພຸດທະເຈົ້າມາແລ້ວນະ, ພະພຸດທະເຈົ້າສະແດງທຳໃຫ້ຟັງມາແລ້ວ ວ່າຊັ້ນຊະນະ. ກໍແປກປະຫຼາດເນາະ ຂະໜາດນັ້ນໄດ້ເລີຍ. ກໍນີ້ກໍເປັນໃນແງ່ມຸມໜຶ່ງທີ່ຍົກຂຶ້ນໃຫ້ພວກເຮົາພິຈາລະນາໄປນຳກັນເນາະ, ພິຈາລະນາໄປນຳກັນ. ສະນັ້ນ ຄຳວ່າສັດຕະນາງ ຄຳວ່າສັດ ຫຼືວ່າມີເປັນນີ້ ບັນຍັດຂຶ້ນມາຢູ່ພາຍໃຕ້ສັງຄະຕະທຳ. ດ້ວຍເຫດປັດໄຈຈຶ່ງບັນຍັດວ່າສັດ, ບຸກຄົນ, ຕົວຕົນເຮົາເຂົາເປັນບັນຍັດ, ເປັນສົມມຸດຕິ ໃນການເອີ້ນຂອງເຫດປັດໄຈທີ່ຍັງຄົງສືບຕໍ່ເນື່ອງກັນໄປບໍ່ຂາດສາຍ. ແຕ່ເມື່ອໃດກໍຕາມທີ່ເຫດປັດໄຈຢຸດການປະຕິສຳພັນຂາດຕອນ ດັບລົງ ຄືຂະບວນການຂອງປະຕິດຈະສົມບັດມັນດັບລົງ ກໍໝາຍເຖິງໄຟທີ່ມັນມອດລົງເພາະບໍ່ມີເຊື້ອໃຫ້ໄໝ້ຕໍ່ໄປແລ້ວ. ໄຟທີ່ມັນມອດລົງຈະບໍ່ສາມາດບັນຍັດການມາການໄປຂອງໄຟໄດ້, ບໍ່ສາມາດບັນຍັດການຈຸຕິ, ບັນຍັດການອຸບັດ, ບັນຍັດການມີການເປັນ, ການດຳລົງຢູ່ຂອງໄຟຕໍ່ໄປໄດ້. ບໍ່ສາມາດບັນຍັດວ່າໄຟໄປເປັນອີ່ຫຍັງໄດ້ ເພາະໄຟດັບກໍຄືໄຟດັບ, ດັບກໍຄືດັບ, ມັນຈົບລົງຢູ່ແຄ່ນັ້ນ. ແຕ່ວ່າຕອນນີ້ເນຍ ໄຟເນຍຍັງຄົງລຸກໄໝ້ຢູ່ ເພາະວ່າມັນຍັງຄົງມີເຊື້ອ, ມີໄສ້, ມີນ້ຳມັນຢູ່ ແລະ ຍັງຄົງຕາມເພີ່ມນ້ຳມັນໃຫ້ແກ່ມັນຢູ່. ເປັນ ເນຍ ພຸດທະເຈົ້າເພິ່ນອຸປະມາໃຫ້ເຮົາເຫັນແບບນີ້ ແຕ່ພວກເຮົາບໍ່ເຂົ້າໃຈໃນຈຸດນັ້ນ, ກັບໄປເຂົ້າໃຈຜູ້ທີ່ເຕີມເຊື້ອພຸ້ນແທນ. ມັນຕ້ອງມີພວກເຮົາຢູ່ພາຍຫຼັງທີ່ໄປເຕີມເຊື້ອເນຍ, ບໍ່ຊັ້ນເຊື້ອມັນກໍເບິດໄປຕັ້ງດົນແລ້ວ ບໍ່ ຄັນຖ້າບໍ່ມີຜູ້ເຕີມ. ເພາະວ່າສະແດງວ່າມັນຕ້ອງມີພວກເຮົາທີ່ເປັນຜູ້ເຕີມຢູ່ພາຍຫຼັງອີກ, ໜັກໄປອີກບາດນີ້. ເອົ້າ ເຕີມກໍເຕີມຊະ, ຢາກເປັນຜູ້ເຕີມກໍເປັນຜູ້ເຕີມໄປ. ສະນັ້ນ ຢາກໃຫ້ເຂົ້າໃຈໃນບໍລິບົດນີ້ ຄືສິ່ງທີ່ພະເຈົ້າເພິ່ນໄດ້ຕັດສະຮູ້ ກໍຄືປະຕິດຈະສົມບັດ ໝາຍເຖິງທຳອັນເປັນທຳມະຊາດທີ່ອາໄສກັນແລະກັນໃນການເກີດຂຶ້ນ, ໃນການດຳລົງຢູ່ ແລະ ໃນການດັບ ໂດຍເຫດປັດໄຈແບບ ອັນນີ້ກໍເປັນເນາະ ທຳມະນະທີ່ນຳມາກ່າວໃຫ້ໄດ້ຟັງໃນຊ່ວງເຊົ້າ ເພື່ອພິຈາລະນາປະຕິດຈະສົມບັດໂດຍອະນຸໂລມ ແລະ ກໍປະຕິໂລມຕາມທີ່ພະເຈົ້າຕັດໄວ້. ເມື່ອໃດແລບຸກຄົນມາເຫັນດ້ວຍປັນຍາ ປະຕິດຈະສົມບັດເປັນແບບນີ້ແບບນີ້ເນຍ ເຂົາຈະໝົດຄວາມສົງໄສໃນເລື່ອງຄວາມມີຄວາມເປັນ, ໃນເລື່ອງອັດຕາຕົວຕົນ, ຈະເຫັນແຕ່ທຳມະຊາດທີ່ເປັນໄປໂດຍເຫດປັດໄຈອາໄສກັນ ແລະ ກໍເກີດຕາມລຳດັບ. ກໍຂໍອະນຸໂມທະນາເດີ ນຳອອກຕົນທຸກທ່ານ ຜູ້ທຸກທີ່ປາລົບຄວາມພຽນມາປະຕິບັດທຳກັນໃນຄັ້ງ ກໍຂໍໃຫ້ເປັນເຫດເປັນປັດໄຈເນາະ ໃຫ້ພວກທັງຫຼາຍປາລົບທຳເຖິງຄວາມສິ້ນທຸກກັນໃນອະນາຄົດອັນໃກ້ດ້ວຍ